ເບື້ອງຕົ້ນເຮົາກໍສູ້ກັນ ສູ້ໄປສູ້ມາ ສູ້ໄປສູ້ມາແຫຼະ ທັງງາມແລະບໍ່ງາມ ຂີ້ຮ້າຍແລະງາມ ສູ້ກັນໄປສູ້ກັນມາແຫຼະ ຈົນວ່າມັນຊິເກີດປັນຍາ ໄດ້ຄວາມຮູ້ ເປັນອິດສະຫຼະຈາກຈິດ ຄືຈິດນີ້ບໍ່ມີຫຍັງຄວບຄຸມ ຈິດເປັນອິດສະຫຼະຈາກຕົວມັນເອງ ບໍ່ມີຫຍັງຄວບຄຸມ ມັນເປັນອິດສະຫຼະ. ຊິເປັນອິດສະຫຼະ ເຮົາກໍຕ້ອງສູ້ກັນເນາະ ສູ້ດຶງໄປດຶງມາ ສູ້ເລື່ອງງາມເລື່ອງບໍ່ງາມ ມັນເປັນຂັ້ນຕອນການສູ້ກັນ. ຖ້າສູ້ກັນແລ້ວ ເປັນອິດສະຫຼະແລ້ວ ມັນກໍເປັນທຳມະດາ ງາມມັນກໍເລື່ອງຂອງງາມ ນັ້ນແຫຼະເປົ້າໝາຍ ບໍ່ງາມມັນກໍເປັນເລື່ອງຂອງບໍ່ງາມ. ມັນບໍ່ມີຕົວສູ້ກັນເດ້ບັດນີ້ ມັນບໍ່ໄດ້ສູ້ກັນແລ້ວ ມັນເປັນອິດສະຫຼະ. ງາມມັນກໍເປັນຂອງເປືອກນອກ ເບິ່ງທາງໃນມັນກໍບໍ່ງາມ ມັນມີສອງດ້ານສະເໝີນະ. ເຮົາຊິວ່າງາມຢ່າງດຽວກໍ ມັນກໍເບິ່ງຄວາມເປັນຈິງມັນກໍບໍ່ງາມ ແຕ່ເຮົາຊິວ່າມັນບໍ່ງາມ ແຕ່ເບິ່ງພາຍນອກມັນກໍງາມຢູ່ຊີ້ນະ. ເວລາໂລກມັນເປັນຈັ່ງຊີ້ ໂລກມັນມີທັງງາມແລະບໍ່ງາມນະ ມີດີມີຊົ່ວ. ງາມອາໄສສິ່ງທີ່ມັນຕົກແຕ່ງຂຶ້ນມາ ບໍ່ງາມ ເພາະມັນບໍ່ມີຫຍັງຕົກແຕ່ງ. ເຮົາກໍຈະເຂົ້າໃຈໂລກທັງສອງດ້ານ ຈິດມັນກໍເປັນອິດສະຫຼະທັງສອງດ້ານຫັ້ນ. ທຳອິດຜູ້ປະຕິບັດທຳກໍຕ້ອງໄດ້ຝືນເບິ່ງໂລກໃຫ້ເຫັນອີກດ້ານໜຶ່ງຂອງມັນຫັ້ນນະ ເບິ່ງຄວາມງາມໃຫ້ເຫັນໃນດ້ານທີ່ບໍ່ງາມ ເບິ່ງສິ່ງທີ່ດີໃຫ້ເຫັນດ້ານທີ່ມັນບໍ່ດີ ມັນກໍມີຢູ່. ສິ່ງທີ່ມີຄຸນມັນກໍຍັງມີໂທດ. ສູ້ໄປສູ້ມາ ມັນຄືກະບວນການສຶກສາແຫຼະ ຕົວນີ້ກໍໄດ້ ສູ້ໄປສູ້ມານະ ສູ້ກັນເລື່ອງອະສຸພະແດ່ ສູ້ກັນໄປສູ້ກັນມາ ຈົນວ່າມັນເຫັນກະ ອະສຸພະກະຈິດປຸງແຕ່ງຄືເກົ່ານະ ສຸພະກະຈິດປຸງແຕ່ງ. ເຫັນຈິດຕົວນີ້ ມັນມີຜູ້ສ້າງຕົວນີ້ ມີຜູ້ຄວບຄຸມມັນນະ ເອີ້ນວ່າຕົວອະວິຊຊາ ຫຼືວ່າຕົວຕັນຫານັ້ນແຫຼະ. ຕົວອະວິຊຊາເປັນເບື້ອງຫຼັງ ມັນສ້າງໄປສ້າງມາ ສ້າງໄປສ້າງມາ. ຖ້າຍັງບໍ່ເຫັນຜູ້ສ້າງຕົວນີ້ ມັນກໍຍັງສ້າງເລື່ອງງາມ ສ້າງເລື່ອງບໍ່ງາມ ສ້າງເລື່ອງດີ ສ້າງເລື່ອງຊົ່ວ ມັນກໍສ້າງໄປ ສ້າງ ມີຜູ້ຄວບຄຸມ ຕົວເຮົາມີຜູ້ຄວບຄຸມ ທັງໝົດຜູ້ຄວບຄຸມນີ້ແຫຼະ ເປັນອິດສະຫຼະ. ເລື່ອງງາມມັນກໍທຳມະດາ ບໍ່ງາມມັນກໍທຳມະດາ ບໍ່ມີຫຍັງເປັນ ບໍ່ມີຫຍັງມີອິດທິພົນຕໍ່ຕົວເຮົານະ. ຕົວເຮົາບໍ່ຖືກຫຍັງດຶງໄປງ່າຍໆ ຢູ່ປົກກະຕິ. ແຕ່ຈິດມັນມີຜູ້ສ້າງ ຈິດມັນສາມາດສ້າງໄດ້ໝົດ ສ້າງເລື່ອງທີ່ມັນມັກ ແລະບໍ່ມັກ ມັນກໍສ້າງໄດ້ ມັນສ້າງເອງແຫຼະ ມັກປານໃດມັນສ້າງ ບໍ່ມັກມັນກໍສ້າງ. ຕົວນີ້ມັນສາມາດສ້າງໃຫ້ມັກໄດ້ບໍ່? ມັນສາມາດສ້າງໃຫ້ມັກໄດ້ ແລະມັນກໍສາມາດສ້າງໃຫ້ຊັງໄດ້. ແມ່ນບໍ່? ມັນສາມາດສ້າງໄດ້ເດ້ ຈິດນີ້. ບາງຄັ້ງມັນກໍຢູ່ຊື່ ມັນກໍຢູ່ຊື່ຂອງມັນ. ເຮົາເປັນຄົນ ເຮົາເປັນຕົວປຸງແຕ່ງ. ນັ້ນແຫຼະ ມັນມີຜູ້ສ້າງເດ້ ມັນສ້າງໃຫ້ມັກ ສ້າງໃຫ້ ຕົວນີ້ງາມ ມັນກໍສາມາດສ້າງໄດ້. ມັນຊິວ່າຂີ້ຮ້າຍ ມັນກໍສາມາດສ້າງໄດ້ ມັນຍັງຖືກຄວບຄຸມຢູ່. ມັນຫຼອກຕົວເອງ ມັນສ້າງ ມັນຍັງບໍ່ປ່ອຍຜູ້ສ້າງ ກໍຢ່າປ່ອຍໃຫ້ມັນເປັນຂອງທຳມະດາຂອງມັນ. ງາມມັນກໍເລື່ອງຂອງມັນ ຂີ້ຮ້າຍມັນກໍເລື່ອງຂອງມັນ. ເຮົາຊິໄປປຸງແຕ່ງມັນເຮັດຫຍັງຊີ້ນະ? ບໍ່ມີຕົວປຸງແຕ່ງນະ. ເຮົາໄປຕາມມັນ. ເຮົາບໍ່ໄປປຸງແຕ່ງມັນ. ຈອກນີ້ ໄຟມັນຊິຮ້ອນມັນກໍເລື່ອງຂອງໄຟ ຢ່າມັນ. ເຢັນຂອງນ້ຳມັນກໍເລື່ອງຂອງນ້ຳ ຢ່າມັນ. ຖ້າໝົດຜູ້ສ້າງໄດ້ ກໍຖືວ່າຈົບ ຕົວປຸງແຕ່ງ ຕົວທີ່ ຕົວມັນໄປທັບຖົມຂອງເກົ່ານະ. ໝາຍເຖິງວ່າເຮົາໄປປຸງແຕ່ງທຳມະຊາດຈາກທີ່ມັນເປັນ. ຄືວ່າເຮົາບໍ່ເຫັນໂດຍຄວາມເປັນກາງ ເຫັນທຳມະຊາດ ຄືສົມມຸດເວລາເຮົາເຫັນພາບ ເຫັນໂຕນີ້ ແລ້ວມັນມີໂຕສ້າງຂຶ້ນມານີ້ ເຮົາກໍເຫັນໂຕສ້າງມັນປຸງຂຶ້ນມາ ໂອ້ ມັນປຸງແລ້ວເນາະ. ເຫັນໂຕນີ້ ສິ່ງທີ່ມັນຂີ້ຮ້າຍ ທຳມະຊາດມັນກໍປຸງຂຶ້ນມາ ໂອ້ ມັນປຸງແລ້ວເນາະ. ແບບນີ້ເອີ້ນວ່າເຫັນໂດຍຄວາມເປັນກາງ ເຫັນພາບໂຕນີ້ກັບເຫັນຜູ້ທີ່ປຸງຂຶ້ນມາ ນີ້ເອີ້ນວ່າເຫັນໂດຍອຸເບກຂາ. ໂຕນີ້ມັນຈະເປັນອິດສະຫຼະຈາກຈິດ. ແຕ່ເຮົາເຫັນ ເຮົາຍັງໄປ ເຮົາຕ້ອງໄປປັບປ່ຽນໃຫ້ມັນບໍ່ງາມບໍ ໄປປ່ຽນໄປຕາມກຳມະຖານ. ກຳມະຖານນັ້ນກໍເຮົາຍັງບັງຄັບຈິດຢູ່ ບັງຄັບຈິດໃຫ້ເຫັນອີກດ້ານໜຶ່ງຂອງທຳມະຊາດໂຕນີ້ ເປັນປະຈຳນີ້. ແຕ່ວ່າໂຕຈິດທີ່ເຮົາບັງຄັບຫັ້ນນະ ເຮົາກໍຖືກຫຼອກວ່າໃຫ້ເບິ່ງວ່າມັນບໍ່ງາມຫັ້ນນະ. ຈາກສິ່ງທີ່ບໍ່ງາມ ເຮົາກໍຖືກມັນຫຼອກໃຫ້ເຮົານີ້ບັງຄັບຕົວເອງໃຫ້ພະຍາຍາມເບິ່ງໃນສິ່ງທີ່ເປັນອະສຸພະນີ້ ພະຍາຍາມຕ້ອງເບິ່ງອະສຸພະ ເບິ່ງອະສຸພະ. ເຮົາຖືກຫຼອກອີກຂັ້ນໜຶ່ງ ທີ່ມັນໄປຫຼອກໃຫ້ເຮົາໄປນັ້ນອີກ ໂດຍອາໄສສັນຍາທີ່ເຮົາສຶກສາຄຳສອນ ແລ້ວເຮົາກໍເລີຍຍຶດໝັ້ນໃນຄວາມຫຼຸດພົ້ນຫັ້ນນະ ຍຶດໝັ້ນໃນທາງຈະເລີນໃນທາງທຳ. ມັນກໍເປັນກິເລດຝ່າຍລະອຽດ ມັນກໍລະອຽດ ແຕ່ຈິດມັນກໍເປັນຈັ່ງຊີ້ ແຕ່ກໍຕ້ອງສ້າງ ຄືການຮຽນຮູ້ ຄືເອົາອີກດ້ານໜຶ່ງມາຂັດມັນຫັ້ນນະ ກະທົບມັນ ເພື່ອທີ່ຈະເຫັນຜູ້ສ້າງໄປເດ້. ເຮົາມາເຫັນຄວາມພໍໃຈບໍ່ພໍໃຈ ເພື່ອຈະມາເຫັນຜູ້ສ້າງທີ່ວ່າ ໂອ້ ໂຕພໍໃຈນີ້ມັນມີຜູ້ສ້າງ ບໍ່ພໍໃຈມັນກໍມີຜູ້ສ້າງ ສຸພະມັນກໍມີຜູ້ສ້າງ ອະສຸພະມັນກໍມີຜູ້ສ້າງ ແມ່ນບໍ່? ມັນມີຜູ້ສ້າງນີ້ ເຮົາມາຂັດກັນເພື່ອຈະເຫັນຜູ້ສ້າງ ທີ່ເຮົາມາເຫັນກັນ ກັນວ່າເຮົາຂັດໃຈເພື່ອຈະເຫັນຜູ້ສ້າງ. ເຮົາປະຕິບັດທຳເພື່ອຈະເຫັນຜູ້ສ້າງ ເຮົາຝືນຕົວເອງເພື່ອຈະເຫັນຜູ້ສ້າງ. ໃຜແຫຼະເປັນຜູ້ສ້າງນີ້ ທຸກສຸກນີ້? ອັນທຳມະດາ ຕົວນີ້ມັນບໍ່ທຸກນະ ເປັນຫຍັງມັນກໍມີຂຶ້ນມາທຸກກໍໄດ້ ເປັນຫຍັງມັນກໍສຸກ ທັງໆທີ່ສຸກທຸກມັນກໍ ມັນບໍ່ມີ ເປັນຫຍັງເຮົາກໍສ້າງຂຶ້ນມາ. ສຸກທຸກກໍເປັນຄວາມຮູ້ສຶກ ແຕ່ເຮົາໄປມັກ ເຮົາໄປປຸງແຕ່ງ ມັນກໍເລີຍສຸກຂຶ້ນມາ ເຮົາກໍເລີຍຍຶດໝັ້ນຄວາມສຸກ ເກີດເປັນສຸກ ເຮົາກໍເລີຍສົມມຸດວ່າເປັນສຸກ ປຸງແຕ່ງມັນເປັນທຸກ ເຮົາບໍ່ພໍໃຈ ຕາມສັນຍາເດີມຂອງເຮົານັ້ນສະສົມມາ ເຮົາກໍເລີຍຍຶດໝັ້ນວ່າເປັນທຸກ ມັນກໍເລີຍທຸກ. ທີ່ຈິງສຸກທຸກມັນກໍບໍ່ມີ ມັນວ່າງ ແຕ່ມັນບໍ່ວ່າງ ເພາະວ່າມີຜູ້ປຸງແຕ່ງ ໄປປຸງແຕ່ງມັນ ມັນກໍເລີຍບໍ່ວ່າງ. ປຸງແຕ່ງໃນຂະນະທີ່ມີ ໃນຂະນະທີ່ບໍ່ໄດ້ພິຈາລະນາແຫຼະ ໃນຂະນະທີ່ເຮົາບໍ່ໄດ້ປະຕິບັດທຳກໍໄດ້ ມັນກໍເລີຍ ສຸກມັນກໍເລີຍແຮງ ທຸກກໍເລີຍແຮງ ງາມກໍເລີຍແຮງ ຂີ້ຮ້າຍກໍເລີຍແຮງ. ແຕ່ເຮົາໄປປະຕິບັດທຳ ມີປັນຍາ ສຸກກໍຈະບໍ່ແຮງ ທຸກກໍຈະບໍ່ແຮງ ງາມກໍຈະບໍ່ແຮງ ຂີ້ຮ້າຍກໍຈະບໍ່ແຮງ. ມັນກໍເປັນສຸກເປັນທຸກທຳມະດາຊື່ໆ ແຕ່ວ່າມັນຈະບໍ່ແຮງ ຄືມັນຈະບໍ່ມີອຳນາດຕໍ່ເຮົາຊີ້ນະ ທັງສຸກແລະທຸກ ທັງງາມແລະຂີ້ຮ້າຍ. ເຫັນຄົນງາມກໍທຳມະດາ ເຫັນຄົນຮ້າຍກໍທຳມະດາ ຈະບໍ່ມີອຳນາດຕໍ່ເຮົາ ເພາະເຮົາບໍ່ໄດ້ຫຼົງສົມມຸດ ຫຼົງປຸງແຕ່ງ ຫຼົງໄປນຳທຳມະຊາດ. ທຳມະຊາດມັນເປັນແບບນີ້ ແຕ່ເຮົາຕ້ອງຮຽນຮູ້ຈາກທຳມະຊາດກ່ອນ ເຮົາຈະອອກທຳມະຊາດໄດ້. ຮຽນຮູ້ເລື່ອງຄວາມງາມ ເຮົາຮູ້ມາແລ້ວ. ຮຽນຮູ້ເລື່ອງຂີ້ຮ້າຍ ເຮົາຕ້ອງຮູ້ວ່າມັນຂີ້ຮ້າຍ. ຮຽນຮູ້ ຮຽນຮູ້ໄປ ຈົນວ່າຮູ້ຈັກ ໂອ້ ມັນມີທັງງາມ ແລະ ຂີ້ຮ້າຍ. ຮູ້ຈັກ ເມື່ອຮູ້ຈັກທຳມະຊາດໄດ້ແລ້ວ ມັນກະຈະເຂົ້າໃຈແຫຼະ ມັນຈະບໍ່ຍຶດ ມັນຈະຍຶດເຮັດຫຍັງກັນແນວວ່າມັນບໍ່ແມ່ນຂອງເຮົາ. ທຳມະຊາດມັນກະເປັນເລື່ອງຂອງທຳມະຊາດ ງາມກະເລື່ອງຂອງງາມ ບໍ່ງາມມັນກະເລື່ອງຂອງບໍ່ງາມ ສຸກມັນກະເລື່ອງຂອງສຸກ ທຸກມັນກະເລື່ອງຂອງທຸກ. ເຮົາຊິໄປຍຶດໄປຜູກພັນມັນຫຍັງ ມັນກະປ່ອຍ ມັນບໍ່ຍຶດ ແລ້ວມັນກະຈະ ບໍ່ຖືກທຳມະຊາດຄວບຄຸມ ມັນຈະເປັນອິດສະຫຼະ ອິດສະຫຼະຢາກສຸກກໍທຸກນະ ງາມຫຼືບໍ່ງາມ ອິດສະຫຼະຈາກທຳມະຊາດ ມັນເປັນຈິດທີ່ເຫັນແລ້ວກໍວາງ ເຫັນແລ້ວກໍວາງຊື່ ທຳມະຊາດເປັນຫຍັງ ບັດນີ້ເມື່ອເຮົາເຂົ້າໃຈເປັນອິດສະຫຼະຈາກຈິດແລ້ວ ເຮົາກໍຈະຢູ່ຕາມທີ່ມັນເປັນນັ້ນແຫຼະ. ງາມເຮົາກໍວ່າງາມ ເຂົາວ່າງາມເຮົາກໍວ່າງາມ ເຂົາວ່າຂີ້ຮ້າຍ ເຮົາກໍວ່າຂີ້ຮ້າຍຄືກັນແຫຼະ. ຄົນງາມເຮົາກໍວ່າງາມ ຄົນຫຼໍ່ກໍວ່າຫຼໍ່ ຄົນຂີ້ຮ້າຍເຮົາກໍວ່າຂີ້ຮ້າຍ ຕາມພາສາເດ້ ເຮົາກໍເວົ້າຕາມພາສາ ເຮົາບໍ່ໄດ້ເວົ້າຕາມຄວາມຈິງຈັງ ແຕ່ວ່າພາສາມັນມີທັງງາມ ແລະ ຂີ້ຮ້າຍ ມັນມີທັງດີ ແລະ ຊົ່ວ ພາສາເດ້ ມັນມີສະຫວັນນະລົກ ມັນມີທຳມະ ຫຼືວ່າໂລກຫັ້ນນະ ພາສາກໍໄດ້ ມັນເປັນເລື່ອງຂອງພາສາ. ເຮົາເວົ້າງາມກໍໄດ້ ເຂົາວ່າງາມເຮົາກໍຈະວ່າງາມ ເຂົາວ່າຂີ້ຮ້າຍເຮົາກໍວ່າຂີ້ຮ້າຍ ເປັນເລື່ອງຂອງພາສາເດ້. ມີກິນເຂົ້າ ກໍຕ້ອງກິນເຂົ້າ ມີຍ່າງ ມີນັ່ງ ມີເດີນ ມີນອນຫັ້ນແຫຼະ ມັນເປັນເລື່ອງຂອງພາສາ. ມີດື່ມນ້ຳ ມີຫຼຽວເບິ່ງ ອັນນີ້ກໍເປັນເລື່ອງຂອງພາສາ ເຮົາຈະເວົ້າຕາມພາສາ ແຕ່ວ່າເຮົາເຂົ້າໃຈ ຢູ່ແບບເຂົ້າໃຈພາສານະ ຢູ່ດ້ວຍຄວາມເປັນກາງ ແຕ່ບໍ່ແມ່ນມັນຢູ່ຄວາມເປັນກາງບໍ່ໄດ້ ຢູ່ໄປແລ້ວມັນກໍຈະອອກໄປ ຢູ່ໄປມັນກໍຫຼົງໄປ ຢູ່ໄປມັນກໍອອກໄປອີກ ຢູ່ໄປອີກ ເພາະວ່າມັນຍັງບໍ່ເຂົ້າໃຈທຳມະຊາດຢ່າງແທ້ຈິງ ມັນກໍເລີຍອອກໄປ. ຖ້າເຂົ້າໃຈມັນຈະບໍ່ອອກເລີຍ ແຕ່ຖ້າມັນເຂົ້າໃຈນີ້ ມັນຈະບໍ່ໄປຮັກຊີ້ນະ ເພາະວ່າຮັກມັນເປັນທຸກຊີ້ນະ ຮັກເທື່ອໃດກໍທຸກເທື່ອນັ້ນ. ເມື່ອມັນເຂົ້າໃຈວ່າ ໂອ້ ຮັກກໍທຸກ ມັນກໍຈະບໍ່ຮັກ ແມ່ນບໍ່? ຖ້າມັນເຂົ້າໃຈແຈ່ມແຈ້ງໃນຈິດ ແຈ້ງຈິດມັນ ຖ້າມັນບໍ່ມີເບື້ອງຫຼັງຫັ້ນນະ ມັນກໍຈະບໍ່ໄປ ມັນກໍຢູ່ປົກກະຕິສຸດ ກໍຖືວ່າສະບາຍ. ຈົບ. ແຕ່ປະເດັນຍັງບໍ່ເຂົ້າໃຈທຳມະຊາດ ເຮົາຈຶ່ງພະຍາຍາມມາຮຽນຮູ້ທຳມະຊາດ ທຳມະຊາດໃນສິ່ງທີ່ມັນໄປຫັ້ນແຫຼະ ທຳມະຊາດໃນສິ່ງທີ່ເປັນທຸກຫັ້ນແຫຼະ ໃຈທີ່ມັນໄປແລ້ວມັນທຸກ ເຮົາກໍເລີຍມາຮຽນຮູ້ ເປັນຫຍັງມັນຄືໄປນະ ຈົນວ່າເຂົ້າໃຈ ໂອ້ ພາບມັນກະເປັນສິ່ງທີ່ມັນເຄີຍຖືກມັນຫຼອກ ມັນກໍໄປ ເພາະວ່າມັນໄປຫຼົງໄຫຼໃນພາບນັ້ນ ມັນກໍເລີຍທຸກ ມັນກໍຈະເຂົ້າໃຈອີກດ້ານໜຶ່ງ. ເມື່ອເຮົາບໍ່ຫຼົງໄຫຼນຳພາບ ບໍ່ໄປນຳພາບ ບໍ່ມີຄວາມຮັກ ເຮົາກໍຈະບໍ່ທຸກ ມັນກໍຈະເຂົ້າໃຈ ໂອ້ ເປັນຈັ່ງຊີ້ ມັນກໍຈະຢູ່ເປັນປົກກະຕິຂອງມັນ ຈິດໄປ. ຖ້າເຮົາເຂົ້າໃຈທຳມະຊາດຕາມທີ່ມັນເປັນນີ້ ມັນກໍທຳມະດາ ຄືມັນກໍງາມ ມັນກໍເລື່ອງເຮົາງາມ ເຮົາຈະໄປຮັກມັນເຮັດຫຍັງ ເຮົາຈະໄປຊັງມັນເຮັດຫຍັງຊີ້ນະ. ຂີ້ຮ້າຍມັນກໍເລື່ອງຂອງຂີ້ຮ້າຍ ເຮົາຈະໄປຮັກມັນເຮັດຫຍັງ ຈະໄປຊັງມັນເຮັດຫຍັງ. ແຕ່ວ່າຈິດມັນມີແນວຫຼອກລວງໃນຈິດຫັ້ນນະ ມັນມີແນວ ຍັງມີຄວາມຢາກເຕັມທີ່ ມັນກໍເລີຍຕ້ອງໄປ ທັງໆທີ່ມັນທຸກມັນກໍໄປເອົາຫັ້ນລະ ທັງໆທີ່ມັນຂີ້ຮ້າຍມັນກໍໄປກອບໂກຍເອົາຫັ້ນນະ. ມັນເປັນທຳມະດາຂອງຈິດທີ່ຍັງມີຄວາມຢາກ ມີຄວາມພໍໃຈຢູ່ ມັນຍັງມີຄວາມພໍໃຈຢູ່ ມັນກໍໄປເລື້ອຍ ມັນບໍ່ສົນເດ້ ມັນເອົາເລື້ອຍ. ງາມ ຫຼືວ່າຂີ້ຮ້າຍ ຫຼືວ່າທຸກປານໃດ ມັນກໍໄປຫຍິບເອົາ. ເປັນໄຟມັນກໍສາມາດຈັບໄດ້ ເພາະວ່າມັນຍັງມີຕັນຫາ ມີຄວາມຢາກຢູ່. ເພິ່ນຈະໃຫ້ມັນລະຕັນຫາ ລະຕັນຫາມັນກໍຈະບໍ່ໄປ ມັນເຫັນໂທດຕາມທີ່ມັນເປັນແລ້ວມັນກໍຈະບໍ່ໄປ. ແຕ່ຍັງມີຕັນຫາຢູ່ ເຫັນປານໃດມັນກໍຍັງໄປຢູ່ ຍັງໄປຫຍິບເອົາ ໃຈມັນຍັງໄປຫຍິບເອົາ. ເປັນທຳມະດາທີ່ເຮົາສະສົມ ສະສົມສັນຍາແບບເດີມໆ. ບັດນີ້ເຮົາມາຮູ້ຄຳສອນຂອງພະພຸດທະເຈົ້າແລ້ວ ເຮົາກໍເລີຍມາສະສົມສັນຍາໃໝ່ ເອີ້ນວ່າມາສະສົມທາງໃໝ່ຫັ້ນນະ ທາງຂອງພະພຸດທະເຈົ້າ. ແຕ່ກ່ອນເຮົາສະສົມໃນເລື່ອງຂອງການຕາມໃຈໄປນຳພາບຕ່າງໆ ອາລົມ ແຕ່ມາຮູ້ຈັກຄຳສອນພະພຸດທະເຈົ້າ ໂອ້ ມັນທຸກເລີຍ ໄປແບບນັ້ນມັນທຸກ ມັນກໍເລີຍພະຍາຍາມຟື້ນມາ. ກໍຍ້ອນວ່າເຮົາໄດ້ຟັງຄຳສອນພະພຸດທະເຈົ້າ ເຮົາກໍເລີຍຫັນມາທາງພີ້ ແຕ່ກໍຕ້ອງອາໄສການຝືນໜ້ອຍໜຶ່ງ ເພື່ອຈະຊຳລະໄອ້ຕັນຫາອອກໝົດ ມັນກໍໃຊ້ການປະຕິບັດເລື້ອຍໆ. ກວ່າຈະເຂົ້າໃຈມັນກະໃຊ້ເວລາ ເພາະວ່າພະພຸດທະເຈົ້າເພິ່ນເກີດມາເດ້ ເກີດມາເຮົາຫາກໍມາຕື່ນຕອນນີ້ແມ່ນບໍ່? ແຕ່ກ່ອນເຮົາບໍ່ຮູ້ຫຍັງ ຕອນນັ້ນເຮົາມີອະວິຊຊາເດ້ ອະວິຊຊາຄືເຮົາບໍ່ຮູ້ທຳມະຫັ້ນແຫຼະ. ເຮົາຮູ້ທຳມະເຮົາກໍເຮັດໄປເລື້ອຍແຫຼະ. ບັດນີ້ເຮົາເລີ່ມຮູ້ທຳມະ ເຮົາກໍເລີ່ມປ່ອຍວາງແດ່ ເລີ່ມຜ່ອນຄາຍແດ່ ເຮົາເລີ່ມຫຼີກເວັ້ນແດ່ ເຮົາເລີ່ມພິຈາລະນາແດ່ ເຮົາມີການຢັບຢັ້ງໜ້ອຍໜຶ່ງ ເຮົາມີສະຕິໜ້ອຍໜຶ່ງ ຄືເຮົາມີທຳມະຂຶ້ນມາ ອະວິຊຊາເລີ່ມເບົາບາງ. ແຕ່ກ່ອນອະວິຊຊາໜາແໜ້ນ ເຮັດໄປເລື້ອຍ ໂກດກໍບໍ່ຮູ້ຈັກເດ້ ຫຼົງກໍບໍ່ຮູ້ຈັກ ໂລບກໍບໍ່ຮູ້ຈັກ. ດຽວນີ້ເຮົາກໍເລີ່ມຮູ້ຈັກແດ່ ອະວິຊຊາມັນເບົາບາງເດ້ ຕັນຫາເບົາບາງ. ເບື້ອງຕົ້ນເຮົາອາໄສພະພຸດທະເຈົ້າຫັ້ນ ເພິ່ນໄດ້ເທດສະໜາໄວ້ ເຮົາກໍເລີຍພໍເຂົ້າໃຈແດ່ ກໍເລີ່ມປະຕິບັດກໍພໍຮູ້ແດ່. ເລີ່ມຮູ້ ເຮົາກໍເລີຍເລີ່ມຕື່ນ ໂອ້ ເປັນຈັ່ງຊີ້ເນາະ ຄວາມຈິງເປັນຈັ່ງຊີ້ ໂລກເປັນຈັ່ງຊີ້ ມາຫາກໍຮູ້. ແຕ່ກ່ອນຄົນນັ້ນກໍບໍ່ຮູ້ເດ້ ຫາກໍບໍ່ຮູ້ຄືກັນແຫຼະ ແຕ່ກ່ອນກໍບໍ່ຮູ້ຫຍັງ. ຄ່ອຍ ເລີ່ມມາຮູ້ ຄ່ອຍ ເລີ່ມຕື່ນ ຄ່ອຍຮູ້ຫົນທາງໄປຂຶ້ນໄປເທື່ອລະຂັ້ນ ເທື່ອລະຂັ້ນ ຫ່າງກັນ ເລີ່ມເຂົ້າໃຈຄວາມຈິງມັນຊະ. ແມ່ນ ຫົນທາງດັບມາ ເຂົາເລີ່ມເຂົ້າໃຈ ທຸກເປັນຈັ່ງໃດ ສຸກເປັນຈັ່ງໃດ ໂຕໃດເປັນທຸກ ໂຕໃດເປັນສຸກ ສະຫວັນເປັນຈັ່ງໃດ ນະລົກເປັນຈັ່ງໃດ ນິບພານເປັນຈັ່ງໃດ ເລີ່ມມາຮູ້ຈັກ. ແຕ່ກ່ອນບໍ່ຮູ້ຫຍັງ ແຕ່ມັນກໍຍັງບໍ່ຮອດ 100% ເທື່ອ ມັນກໍໄປເທື່ອລະຂັ້ນ ຄ່ອຍແຈ້ງຂຶ້ນໄປເທື່ອ ຄ່ອຍ ມັນບໍ່ຮູ້ຫຍັງ ກໍເລີ່ມຮູ້. ເມື່ອເຮົາມີຄວາມຮູ້ແລ້ວ ເຮົາປອດໄພເດ້ ເຮົາສະບາຍເດ້ ເຮົາບໍ່ຢ້ານຫຍັງ ເຮົາບໍ່ຢ້ານຫຍັງເດ້. ພໍຮູ້ເລີຍ ຮູ້ຄວາມຈິງ ເຮົາບໍ່ຢ້ານ ເຮົາບໍ່ສົງໄສ ເຮົາບໍ່ກັງວົນ ເຮົາບໍ່ລັງເລ ເຮົາບໍ່ໄດ້ເປັນທຸກຫຍັງ ເພາະຮູ້ຄວາມຈິງ. ໂອ້ ເມື່ອຮູ້ທຳມະພະພຸດທະເຈົ້ານີ້ເປັນຈັ່ງຊີ້ ໂອ້ ທາງພົ້ນທຸກມັນມີ ຄຳສອນພະພຸດທະເຈົ້າມີ ພະພຸດມີ ພະທຳມີ ພະສົງມີ ມັນກໍເລີຍໝັ້ນຄົງ ບໍ່ສົງໄສ. ເຮົາໄປຝຶກລອງເບິ່ງແລ້ວ ເຮົາກໍເລີຍບໍ່ສົງໄສ ແມ່ນບໍ່? ຝຶກສອບເບິ່ງແລ້ວມັນບໍ່ ເຮົາບໍ່ ເຂົ້າໃຈ ສົງໄສ ແຈ່ມແຈ້ງ. ແມ່ນໆ ບໍ່ສົງໄສ ບໍ່ຢ້ານຫຍັງ ສົງໄສ ເຮົາບໍ່ສົງໄສແມ່ນ ຄືເຮົາສາມາດເລືອກ ເມື່ອເຮົາຊິໄປໃສນະ ເຮົາສາມາດເລືອກໄດ້ ເຮົາມີກຳລັງຂອງເຮົາແລ້ວ ເຮົາບໍ່ຢ້ານໄປທາງໃດ ຕາມທີ່ເຂົາບັນຍັດໄວ້ລະ ວ່ານະລົກເປັນແບບນັ້ນ ສະຫວັນເປັນແບບນັ້ນ ນິບພານເປັນແບບນັ້ນ ເຮົາບໍ່ສົງໄສ ເຮົາກໍເລີຍເລືອກໄດ້ ເຮົາຊິໄປທາງໃດ ເພາະເຮົາມີຄວາມຮູ້ເດ້ ຮູ້ ໂດຍອາໄສທຳມະພຸດທະເຈົ້າມາປະຕິບັດ ມາຮູ້ ໂອ້ ຄຳສອນເພິ່ນນະມີອຳນາດໃນການເລືອກເກີດ. ເຮົາກຳນົດເອງໄດ້ ກຳນົດໄດ້ ເຮົາຊິເລືອກເກີດ ຫຼືວ່າເຮົາຈະເກີດຕໍ່ ເຮົາຈະບໍ່ເກີດກໍໄດ້ນະ ສາມາດເລືອກໄດ້. ຖ້າຜູ້ທີ່ເຂົ້າໃຈທຳມະພຸດທະເຈົ້າໄດ້ ເລືອກກຳໄດ້ ບໍ່ມີກຳມາບັນດານເຮົາໄດ້ ຄືມາລິຂິດໃຫ້ເຮົາເປັນແບບນັ້ນແບບນີ້ ບໍ່ມີ. ທຸກຢ່າງຂຶ້ນກັບເຮົາ ເຫັນບໍ່? ເຮົາຈະໄປນິບພານກໍໄດ້ນະ ເຮົາຈະໄປສະຫວັນກໍໄດ້ ເຮົາຈະໄປນະລົກກໍໄດ້ ເຮົາເປັນຜູ້ເລືອກເດ້. ບໍ່ມີໃຜທີ່ຈະເລືອກແທນເຮົານະ. ພະພຸດທະເຈົ້າເພິ່ນກໍບໍ່ມີສິດເລືອກ ຊິເລືອກ ບັນດານໃຫ້ເຈົ້າໄປໃນນະລົກເດີ ມັນຊິໄປໃດ ແລ້ວກໍໃຫ້ເຮົາເປັນຜູ້ເຮັດ. ເມື່ອເຮົາເຂົ້າໃຈເລື່ອງທຳມະພະພຸດທະເຈົ້າຊັດເຈນ ເຂົ້າໃຈຄວາມຈິງຊັດເຈນ ເຮົາກໍເລີຍເປັນອິດສະຫຼະຈາກຄວາມທຸກທັງປວງນະ ຄືໝາຍເຖິງວ່າບໍ່ຖືກສິ່ງຕ່າງໆມາຄອບງຳ ເຮົາຈະບໍ່ເຊື່ອສິ່ງຕ່າງໆ ເຂົ້າໃຈ ວ່າມີອຳນາດເໜືອເຮົາ. ທຸກຢ່າງມັນຂຶ້ນກັບເຮົາ ເຮົາສາມາດເລືອກ. ເຮົາເລືອກ ມັນຊິໄປທາງໃດ ຊິຢູ່ຈັ່ງໃດ ຊິເປັນຈັ່ງໃດ ມັນເລື່ອງຂອງເຮົາທັງໝົດ ມັນລວມຢູ່ທີ່ເຮົາ. ມັນເຂົ້າໃຈຕົວເຮົາ ມັນກໍຢູ່ສະບາຍ ຢູ່ແບບປອດໄພ ສະບາຍ ຢູ່ແບບບໍ່ມີຄວາມຢ້ານ ບໍ່ກັງວົນ ບໍ່ໂສກເສົ້າ ບໍ່ເສຍໃຈ ບໍ່ຫຍັງ. ກໍເລີຍ ໂອ້ ພຸດທະເຈົ້ານີ້ດີ ທຳດີ ພະສົງດີ ພະສົງມີຈິງ ພະທຳກໍມີຈິງ ພຸດທະເຈົ້າກໍມີຈິງ ພະສົງກໍຕົວເຮົາແຫຼະ ຕົວເຮົາທີ່ປະຕິບັດ ປະຕິບັດ. ມັນຈົນເຫັນແຈ້ງຄວາມຈິງ ເຫັນແຈ້ງຕົວເອງ ມັນກໍເລີຍເປັນພະພຸດ ພະທຳ ພະສົງໃນຕົວເຮົາເລີຍ ຜູ້ຮູ້ຜູ້ຕື່ນຕົວເຮົາເລີຍ. ເມື່ອເຮົາມາສຶກສາພຸດທະສາສະໜານີ້ ເຮົາຈະເຂົ້າໃຈຕົວນີ້ ຄືເຮົາມີສິດໃນການເລືອກເກີດ ບໍ່ມີອັນໃດມາບັນດານເຮົາ ບໍ່ມີສິ່ງໃດບັນດານເຮົາໄດ້ ຕົວເຮົາເປັນຜູ້ເລືອກ. ເຮົາເຂົ້າໃຈຕົວນີ້ກໍສະບາຍ. ຕົວນີ້ເຮົາກໍຈະບໍ່ໂທດເລື່ອງອື່ນ ເຮົາຈະບໍ່ຢ້ານຜີເດ້ ຈະບໍ່ຢ້ານເທວະດາ ບໍ່ຢ້ານອິນພົມຍົມຍັກ ບໍ່ຢ້ານນະລົກ ບໍ່ຢ້ານສະຫວັນ ບໍ່ຢ້ານຫຍັງນີ້ນະ. ເຮົາເຂົ້າໃຈຕົວເຮົາເດ້ ນະລົກມີແຕ່ເຮົາບໍ່ໄປນະ ເຮົາຊິຢ້ານເຮັດຫຍັງ? ຖ້າເຮົາໄປເຮົາຢ້ານຢູ່ ແຕ່ເຮົາບໍ່ໄປເຮົາກໍບໍ່ຢ້ານ. ມັນຂຶ້ນກັບຕົວເຮົາພີ້ທັງໝົດ. ເພິ່ນ ເຮົາລະຢ້ານນະລົກ ທີ່ຈິງເຮົາບໍ່ຄວນຢ້ານ ເຮົາຢ້ານຕົວເອງດີກວ່າ. ທີ່ຈິງເຮົາ ໄຟນີ້ບໍ່ຄວນຢ້ານເດ້ ໄຟນີ້ບໍ່ຄວນຢ້ານ. ເຮົາຈັບ ຮ້ອນແທ້ ເຮົາຄວນຢ້ານວ່າເຮົາຊິໄປຈັບບໍ່ ແຕ່ເຮົາ ໄຟນີ້ບໍ່ຄວນຢ້ານ ໄຟນີ້ ແຕ່ເຮົາຄວນຢ້ານວ່າເຮົານີ້ຊິໄປຈັບຫຼືບໍ່ຈັບ ເຮົາສັງລວມຕົວເອງແບບນີ້. ເຮົາຄວນຢ້ານຕົວເອງໃນການທີ່ຈະໄປຈັບໄຟ ແຕ່ໄຟນີ້ບໍ່ຄວນຢ້ານ. ໄຟນີ້ບໍ່ຄວນຢ້ານເດ້ ໄຟມັນເປັນທຳມະດາຂອງມັນ. ນະລົກກໍບໍ່ຄວນຢ້ານ ແຕ່ເຮົາຄວນຢ້ານຕົວເອງວ່າຊິໄປເຮັດຜິດ ຈະໄປນະລົກບໍ່ ຈັ່ງຊີ້. ມັນກໍຢູ່ຂອງມັນເນາະ. ມັນກໍຢູ່ຂອງມັນ ເຮົາຈະໄປຢ້ານມັນຫຍັງ? ຢ້ານຕົວເອງດີກວ່າ. ອັນນີ້ກໍວ່າສິນ ຫິລິ ໂອດຕັບປະນັ້ນແຫຼະ. ເຮົາຢ້ານ ໂອ້ ຊິໄປນະລົກ ໄປທຳບຸນກໍຢ້ານຕົກນະລົກຊີ້ນະ. ຮັກສາສິນຢ້ານໄປນະລົກ ພາວະນາຢ້ານໄປນະລົກ. ແຕ່ເຮົາກໍຍັງບໍ່ຮູ້ເຕັມທີ່ນະ. ຍິ່ງນະລົກເປັນສິ່ງທີ່ບໍ່ຄວນຢ້ານ. ສະຫວັນກໍບໍ່ແມ່ນສິ່ງທີ່ຄວນຊື່ນຊົມ. ສະຫວັນກໍບໍ່ແມ່ນສິ່ງທີ່ຄວນຊື່ນຊົມຍົກຍ້ອງ. ນະລົກກໍບໍ່ແມ່ນສິ່ງທີ່ຄວນຕຳໜິຕິຕຽນ ໃສ່ຮ້າຍປ້າຍສີ ໃຫ້ມັນດູຕ່ຳຕ້ອຍນະ. ສະຫວັນນະລົກມັນກໍເປັນຂອງທຳມະດາ ເປັນເລື່ອງກົດແຫ່ງກຳ ເປັນຄວາມຈິງຢູ່ຢ່າງນັ້ນ. ແຕ່ຕົວເຮົານັ້ນຄວນຢ້ານຕົວເອງ ຄວນສົນໃຈຕົວເອງ ຄວນເບິ່ງຕົວເອງ ຄວນຕຳໜິຕົວເອງ ຫຼືວ່າຊື່ນຊົມຕົວເອງ. ແຕ່ວ່ານະລົກສະຫວັນນີ້ບໍ່ຄວນໄປຕຳໜິ ຫຼືວ່າຊື່ນຊົມ. ມັນເປັນເລື່ອງພາຍນອກນະ. ພາຍນອກ ມັນເປັນເລື່ອງສັດຈະທຳຫັ້ນແຫຼະ ເປັນຄວາມຈິງຂອງໂລກຊື່ໆ ບໍ່ແມ່ນເລື່ອງຂອງເຮົາຊີ້ນະ. ໄຟມັນກໍເລື່ອງຂອງໄຟ ຮ້ອນມັນກໍເລື່ອງຂອງຮ້ອນ ບໍ່ແມ່ນເລື່ອງຂອງເຮົາເດ້. ແຕ່ວ່າຊິຢູ່ຈັ່ງຊີ້ໄດ້ ເຮົາກໍຕ້ອງບໍ່ມີຕັນຫາແຫຼະ. ແຕ່ປະເດັນຄືມີຕັນຫາ ມັນກໍເລີຍໄປສົນໃຈມົວ ນະລົກກໍໄປສົນໃຈ ສະຫວັນກໍໄປສົນໃຈ ມັນກໍເລີຍໄປຕາມເລື່ອງໄປເລີຍ. ເລື່ອງຂອງມັນເນາະ. ເນາະ ເພາະເຮົາໄປສົນໃຈມັນເດ້. ເລື່ອງຂອງມັນ ເລື່ອງຂອງເຂົາ. ມັນບໍ່ສົນໃຈນະ ເຮົາກໍບໍ່ຕ້ອງໄປ ກໍເບິ່ງມັນເປັນຂອງໂລກຊື່ໆນະ ເບິ່ງມັນເປັນຄວາມງາມຂອງໂລກ ເບິ່ງມັນກໍເປັນຂອງຂີ້ຮ້າຍຂອງໂລກ ກໍຢູ່ນັ້ນ ເຮົາກໍໄດ້ເບິ່ງຊື່ໆ ເບິ່ງຊື່ນຊົມທຳມະຊາດ ເບິ່ງກົດແຫ່ງທຳມະຊາດແບບນັ້ນ ແຕ່ເຮົາກໍບໍ່ຄວນໄປເປັນມັນ. ບາງຄົນວ່າຮັກສາສິນຢ້ານຕົກນະລົກ ຢ້ານຫຍັງ? ຈັ່ງຊັ້ນບໍ່ຈຳເປັນຕ້ອງຮັກສາກໍໄດ້ ບໍ່ຈຳເປັນຕ້ອງຮັກສາກໍໄດ້. ໄອ້ຮັກສາສິນມາຊິພົ້ນນະລົກນີ້ ບໍ່ຕ້ອງຮັກສາກໍໄດ້. ຄັນເຮົາຮັກສາເພາະອາໄສຄວາມຢາກ ຄວາມຢາກນັ້ນນະ ເອົາປະໂຫຍດຕົວເອງຢ່າງດຽວ ຢາກຕົວເອງມີຄວາມສຸກ ບໍ່ຢາກໄປນະລົກ. ນະລົກນີ້ມັນດີ ເພາະວ່າຜູ້ເຮັດຜິດກໍຕ້ອງຕົກນະລົກ ເຮົາຕ້ອງເຊື່ອຈັ່ງຊີ້ກ່ອນ. ຖ້າເຮົາເຮັດຜິດ ເຮົາກໍຈະຕົກນະລົກ ເຮົາບໍ່ຕ້ອງຢ້ານ. ຖ້າເຮົາຕົກນະລົກມັນກໍດີ ເພາະເຮົາເຮັດຊົ່ວເດ້ ແມ່ນບໍ່? ເຮົາເຮັດຊົ່ວ ເຮົາກໍຕ້ອງຕົກນະລົກເດ້. ເຮົາເຮັດຊົ່ວ ເຮົາຢ້ານ ບໍ່ຢາກຕົກນະລົກນີ້ ເລີ່ມຮັກສາສິນ ກໍສະແດງວ່າເຮົານີ້ເອົາປຽບທຳມະຊາດ ເອົາປຽບກົດແຫ່ງກຳ. ເປັນຄົນມີຕັນຫາແຫຼະ ຕັນຫາ ຜູ້ນີ້ຍັງບໍ່ທັນພົ້ນນະລົກເທື່ອ ວ່າທຳບຸນ ຢ້ານຕົກນະລົກ ຢາກໄປສະຫວັນຈັ່ງຊີ້. ຜູ້ນີ້ກໍຍັງມີຕັນຫາຫຼາຍ ຮັກສາສິນ ບໍ່ຢາກຕົກນະລົກ ຢາກຂຶ້ນສະຫວັນ ຢາກໄປນິບພານ. ພາວະນາ ຢາກໄປສະຫວັນ ຢາກໄປບ່ອນດີໆ ບໍ່ຢາກໄປບ່ອນທີ່ຕ່ຳໆ. ຜູ້ນີ້ກໍບໍ່ເຂົ້າໃຈໂລກ ຍັງປິດກັ້ນຕົວເອງ ຍັງມີຕັນຫາ ມີຕັນຫາຢູ່. ຖ້າເຮົາເຂົ້າໃຈໂລກນີ້ ມັນກະເຮັດດີໄດ້ດີ ຊົ່ວໄດ້ຊົ່ວ ທຳຊົ່ວກໍໄປນະລົກ ທຳດີກໍໄປສະຫວັນ. ມັນບໍ່ຈຳເປັນຕ້ອງຢ້ານ. ຖ້າໃຫ້ທານ ທຳບຸນ ຫຼືວ່າຮັກສາສິນນີ້ ບໍ່ແມ່ນເພື່ອປິດກັ້ນຕົວເອງບໍ່ໃຫ້ຕົກນະລົກ ຫຼືວ່າບໍ່ແມ່ນເພື່ອເຮັດໃຫ້ຕົວເອງໄປສະຫວັນ ຫຼືໄປນິບພານຊີ້. ຜູ້ນີ້ເຂົ້າໃຈໂລກ ເຂົ້າໃຈໂລກ ມີຈິດໃຈບໍລິສຸດ. ວ່າທຳບຸນ ກໍບໍ່ແມ່ນວ່າເຮັດເພື່ອຊິປ້ອງກັນຕົວເອງບໍ່ໃຫ້ຕົກນະລົກ ຫຼືເຮັດໄປເພື່ອໄປສະຫວັນໄປຫຍັງທັງສິ້ນລະ. ໄປນະລົກໄປສະຫວັນມັນກໍເລື່ອງກົດແຫ່ງກຳ ໄປກໍໄປ ໄປກໍໄດ້ຊີ້ນະ ໄປໃສກໍໄດ້. ຜູ້ນີ້ວ່າເຮັດດ້ວຍຄວາມບໍລິສຸດ ຜູ້ນີ້ກໍເຂົ້າໃຈ ມີປັນຍາກັນເດີ. ທີ່ຈິງນະລົກມັນເປັນບ່ອນທີ່ເຂົາລົງໂທດຄົນຜິດ ຄົນມີກິເລດນະ. ຖ້າເຮົາບໍ່ມີກິເລດແລ້ວກໍຈົບ. ຮັກສາສິນ ເຮົາຮັກສາສິນດ້ວຍຄວາມບໍລິສຸດນະ. ພາວະນາ ເຮົາກໍພາວະນາດ້ວຍຄວາມບໍລິສຸດ ມັນກໍບໍ່ໄປແຫຼະ ມັນບໍ່ໄປຢູ່ແລ້ວ. ແຕ່ເຮົາບໍ່ເຊື່ອໝັ້ນ ເຮົາກໍເລີຍຕັ້ງໄວ້ກ່ອນ ພະພາວະນາ ຂໍໃຫ້ຂ້າພະເຈົ້າຢ່າຕົກນະລົກເດີ ຂ້າພະເຈົ້າໄປສະຫວັນ ໄປບ່ອນດີໆ. ສະແດງວ່າເຮົາສົງໄສຢູ່ ເຮົາບໍ່ເຊື່ອໝັ້ນທຳມະຊາດ. ເຮັດຈັ່ງຊີ້ ມັນກໍວ່າມັນຈະເພີ່ມຄວາມຢາກ. ໃຫ້ທານມັນກໍເພີ່ມຕັນຫາ ຮັກສາສິນມັນກໍເພີ່ມຕັນຫາ ມັນຊິຜິດໂຕນີ້ນະ. ນີ້ເຮົາເຮັດ ເຮົາໃຫ້ທານ ຫຼືວ່າຮັກສາສິນ ພາວະນາ ເພື່ອລົດລະຕັນຫາ ເພື່ອຖອນຕັນຫາ ເພື່ອຖອນຄວາມຢາກ ເຂົ້າໃຈເລື່ອງໂລກຫຼາຍຂຶ້ນ. ເປັນການຮັກສາສິນຖືກຕ້ອງ ພາວະນາຖືກຕ້ອງ. ນັ້ນ ພາວະນາລົດລະຄວາມຢາກ ມັນກໍເລີຍເປັນທາງໄປນິບພານເລີຍ. ນະລົກບໍ່ຕ້ອງໄປ ສະຫວັນກໍບໍ່ຕ້ອງໄປ. ພາວະນາຖືກຕ້ອງ ພາວະນາ. ສຽງກໍໜ້ອຍບໍ່ດີປານໃດນະ ຍັງບໍ່ໄດ້ວອມສຽງ. ເຮົາກໍໜ້າເຂົ້າໃຈແມ່ນແຫຼະ ແຕ່ມັນ ອັນນີ້ເປັນຂັ້ນສູງຂອງຜູ້ທີ່ເຂົ້າໃຈເລື່ອງນີ້ ມັນລະອຽດ ມັນລະອຽດຂຶ້ນລະ ລະອຽດຂຶ້ນອີກ ລະດັບສູງ ສູງ ຄົນອື່ນທີ່ເຂົ້າໃຈໄດ້. ຈິງໆ ທຳມະໃນການເທດ ຖ້າມັນຕ້ອງອາໄສເວລາໃນການຢູ່ໃນຄວາມສະຫງົບກ່ອນ. ຈິດໃຈເຮົາຕ້ອງນິ່ງສະຫງົບແລ້ວ ເຮົາຈຶ່ງສາມາດຊັກຈູງໄປ ຈູງໄປ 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 ເຫັນແຈ້ງ ແຈ້ງ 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 ໄປຈົນສຸດທາງໄປເລີຍ. ແຕ່ກ່ອນຂ້ານ້ອຍກໍເຄີຍເທດແບບນີ້ ເທດແລ້ວຂ້ານ້ອຍກໍເບິ່ງຈິດເຂົານຳ ຕາມເບິ່ງຈິດເຂົາ ສະຫງົບຂຶ້ນ ສະຫງົບຂຶ້ນຊີ້ນະ. ແຕ່ກ່ອນຂ້ານ້ອຍເທດ ແຕ່ນີ້ຍັງບໍ່ໄດ້ສູ້ເທດປານໃດ. ສ່ວນຫຼາຍກໍເບິ່ງບຸກຄົນນຳ ບຸກຄົນນຳ ຮັບທຳມະໄດ້ບໍ່ ກໍເທດ. ເອົາ ເຮົາເຂົ້າໃຈກ່ອນວ່າ ການທີ່ອາຈານແນະນຳມາ ກໍລາວກຳລັງຝຶກມັນຢູ່ ກໍໄດ້ຜົນເປັນໜ້າທີ່ພໍໃຈອີ່ຫຼີນະເນາະ. ຄັນບໍ່ໄປຫຼິ້ນນຳມັນ ໂຕທີ່ມັນຊັງເຮົາຫັ້ນ ມັນກະ ອີກພະສູດໜຶ່ງກໍເຄີຍມາທ່ອງຢູ່ ມັນກະ ມັນແມ່ນນັ້ນແຫຼະ ຄັນເຮົາເຂົ້າໃຈຄຳນີ້ມັນກະຢູ່ໄດ້. ສິ່ງໃດສິ່ງໜຶ່ງມີຄວາມເກີດເປັນທຳມະດາ ສິ່ງນັ້ນເກີດກັບດັບມັນຂອງທຳມະດາ. ແມ່ນແຫຼະ ເຮົາບໍ່ໄປຫຍຸ້ງນຳມັນ ເລື່ອງປົກກະຕິຂອງມັນຢູ່ລະ. ແມ່ນແຫຼະ ໂຕໄປຫຍຸ້ງກັບໂຕຕັນຫາເດ້. ແມ່ນ ຄັນເຮົາໄປຫຍຸ້ງນຳມັນຫຍຸ້ງໂລດແຫຼະ. ເຮົາກໍຮູ້ມັນເກີດປຸບມັນກໍດັບເອງມັນດອກ. ແມ່ນແຫຼະ ເກີດປຸບມັນກໍດັບໄປເອງຂອງມັນ. ເຮົາບໍ່ຈຳເປັນຕ້ອງໄປດັບມັນ. ຄັນເຮົາເຂົ້າໄປຫຼິ້ນນຳມັນແລ້ວວ່າບໍ່ຈົບແຫຼະ. ແມ່ນ ກໍໄປກ່ຽວ ໄປ ແມ່ນ ໄປເວົ້ານຳ ມັນກໍເລີຍຄຸຍຍາວໄປເລີຍ. ແມ່ນ ເຮົາເຫັນໜ້າກໍໄປ ເຫັນໜ້າກໍໄປ ສະບາຍດີກໍພໍ ບໍ່ຕ້ອງເວົ້າຫຼາຍປະໂຫຍກ. ເວົ້າຫຼາຍປະໂຫຍກມັນໄປສະໜິດສະໜົມເລີຍ ມັນກາຍເປັນຕົວກູຂອງກູເລີຍ ມັນໄປຍຶດເລີຍ. ໂຕຊັງຫັ້ນນະ ກໍນະ ໂຕຕັນຫາ ມັນຄອຍສັ່ງເດ້ ມັນຄອຍບັງຄັບ ເຮັດແບບນັ້ນເດີ ເຮັດແບບນີ້ເດີ ນັ້ນຄືຕັນຫາ ມັນສັ່ງ. ສັ່ງປຶບ ເຮັດນຳມັນປຶບ ຕາຍເລີຍ ຖືກແຮ້ວມັນພໍດີ. ຖ້າເຮົາເຫັນຜູ້ທີ່ສັ່ງ ຜູ້ທີ່ສັ່ງການໄດ້ນີ້ ນັ້ນແຫຼະຄືເຫັນຜູ້ສັ່ງແຫຼະ ເຫັນຕັນຫາແຫຼະ. ມັນກໍບໍ່ໄປ ແຕ່ມັນກໍຄ່ອຍໆ ບໍ່ມີກຳລັງມັນ. ສົມມຸດວ່າດື່ມນ້ຳນີ້ ຢາກດື່ມນ້ຳນີ້ ມຶງຢາກເຮັດຫຍັງ? ດື່ມທຳມະດາກໍໄດ້ນີ້ ເຫັນບໍ່? ດື່ມທຳມະດາກໍໄດ້ ບໍ່ຕ້ອງຢາກນີ້. ນີ້ເຮົາກໍຂັດມັນແບບນີ້ ມັນກໍຄ່ອຍໆບັ່ນທອນລົງ. ໂຕນີ້ກໍເຄີຍເຮັດ ຕອນມັນຢາກບໍ່ ຈັບຕອນມັນບໍ່ຢາກ ຈັບຕອນກິນມັນບໍ່ຢາກ ກິນຕອນທີ່ມັນບໍ່ຢາກ. ຕອນຢາກບໍ່ກິນ. ກິນແຕ່ມັນບໍ່ຢາກ. ກິນທຳມະດາກໍໄດ້ ກິນເພື່ອຢູ່ລອດຊື່ໆ. ແມ່ນ ກໍແນວວ່າບໍ່ຕາຍ ມັນຊິຢາກເຮັດຫຍັງຊີ້ນະ. ແມ່ນ ແຕ່ມັນຢາກບໍ່ກິນ ຢາກບໍ່ຢາກກິນ ມັນກໍຢູ່ ພໍຢູ່ໄດ້ຊື່ໆນະ. ນີ້ເຮົາຕ້ອງເອົາປັນຍາມາຂົ່ມມັນ ກໍກິນໄປຊື່ນະ ກິນກໍມື້ໜຶ່ງກໍບໍ່ຕາຍນະ. ຈະຊິໄປຢາກເຮັດຫຍັງ ກິນທຳມະດາບໍ່ໄດ້ບໍ່ຊີ້ນະ. ສອນມັນກໍສະຫງົບໄປ ມັນກໍ ຕອນນັ້ນມັນກໍຄືນມາອີກ ມັນສ້າງເລື່ອງໃໝ່ອີກ ມັນສ້າງຂຶ້ນໄປເລື້ອຍ ມັນປາກົດຂຶ້ນມາຕັນຫາ ເພາະມັນຍັງບໍ່ກະຈ່າງແຈ້ງໃນຈິດຂອງມັນ ມັນກໍເລີຍຄ່ອຍອອກມາທຸກຊ່ອງທາງແຫຼະ. ມັນເຮັດທາງຫູ ມັນກໍສ້າງທາງຫູ ມັນຜ່ານມາທາງຫູ ມັນກໍສ້າງ ຜ່ານມາທາງຕາ ມັນກໍສ້າງ ສ້າງໂລດ ສັ່ງການໂລດ. ຜ່ານມາທາງດັງ ມັນກໍສ້າງຂຶ້ນມາ ອາໄສຄວາມສຸກນັ້ນແຫຼະເປັນຕົວບັງໜ້າ ມັນກໍເລີຍສັ່ງ ຄືເຮົາຕິດໃນຄວາມສຸກ ມັນກໍເລີຍສາມາດສັ່ງເຮົາໄດ້ເດ້. ຕິດຄວາມສຸກຫຼາຍເກີນໄປ ທາງຕາມັນກໍສັ່ງເຮົາ ຖ້າເຮົາຍຶດຕິດຫຼາຍ ມັນສາມາດສັ່ງເຮົາໄດ້ທຸກການທຸກເວລາແຫຼະ ເປັນທາດມັນ. ຄັນເຮົາກິນເຫຍື່ອມັນແລ້ວ ມັນກໍສັ່ງເຮົາໄດ້ນະ. ຄືປານີ້ໄປກິນເບັດນີ້ ເບັດມັນກໍສາມາດດຶງປາໄປຫັ້ນໄປນີ້ໄດ້ ປາກໍເຈັບ. ຄັນເຮົາໄປຕິດເຫຍື່ອມັນ ເຮົາກໍຕ້ອງຖືກມັນສັ່ງ. ເຫຍື່ອຄືເຮົາໄປພໍໃຈຫັ້ນແຫຼະ ຄືເຮົາບໍ່ໄດ້ປະຕິບັດທຳ ເຫຍື່ອກໍໄດ້ ຖ້າບໍ່ມີເຫຍື່ອຄືເຮົາ ມັນຝືນໃຈຕົວເອງ ມັນປະຕິບັດທຳກຳມະຖານ ເດີນຕາມພະພຸດທະເຈົ້ານີ້ ມັນກໍຈະເປັນການບໍ່ໄປຕິດໃນເຫຍື່ອມັນ ມັນກໍເຮັດຫຍັງເຮົາບໍ່ໄດ້ ມັນມີຢູ່ ແຕ່ເຮົາບໍ່ໄດ້ໃຊ້ມັນນະ ແມ່ນບໍ່? ນັ້ນແຫຼະຄືວິທີລະກິເລດນະ ເຮົາບໍ່ຈຳເປັນຕ້ອງໄປຂ້າມັນ ພຽງເຮົາບໍ່ໃຊ້ມັນກໍພໍ. ເຮົາຢ່າໃຊ້ມັນ ມັນກໍຕາຍເອງ ເຫັນບໍ່? ມັນບໍ່ມີເຫດເດ້. ສຸດທ້າຍເຮົາກໍຈະເຂົ້າໃຈວ່າ ໂອ້ ກິເລດມັນກໍມີເຫດ ແຕ່ເຮົາບໍ່ໃຫ້ອາຫານມັນກໍຈົບເດ້. ອະວິຊຊາມັນກໍມີອາຫານ ແຕ່ເຮົາບໍ່ໃຫ້ອາຫານມັນກໍຈົບເລີຍ. ອາຫານຄືທາງຕາ ເຮົາສັງລວມທາງຕາໄດ້ ອະວິຊຊາມັນກໍໝົດເລີຍ. ບໍ່ຈຳເປັນຕ້ອງໄປໄລ່ຕາມຫາມັນດອກກິເລດ ຫາບໍ່ເຈີເກົ່າລະ. ພຽງແຕ່ເຮົາບໍ່ໃຫ້ອາຫານມັນ ມັນກໍຕາຍ. ເພາະເມື່ອເຮົາເຮັດຈັ່ງຊີ້ໄດ້ນະ ໂອ້ ເຮົາຈະເຂົ້າໃຈຢ່າງແຈ່ມແຈ້ງເລີຍ ໂອ້ ທຳທັງຫຼາຍມາຈາກເຫດ ຈົບເລີຍ ຈົບສົມບູນແລ້ວ ເຮົາເຂົ້າໃຈຕົວນີ້. ກິເລດ ພຽງເຮົາບໍ່ຕາມມັນ ກິເລດມັນກໍຕາຍ. ຄືໄຟນະ ເຮົາບໍ່ໄປສຸມເພີ່ມ ມັນກໍບໍ່ຂຶ້ນ ມັນກໍຄ່ອຍໆດັບໄປຕາມການເວລາ. ເຮົາບໍ່ໃຫ້ອາຫານມັນ ເພິ່ນຈຶ່ງວ່າຂັນຕິຕະບະ ຄືການບໍ່ໃຫ້ອາຫານນຳອາລົມ ສັງລວມໃຈຕົວເອງ ມາຢູ່ກັບສະຕິ ມັນກໍບັນທອນອາຫານມັນ ກໍຈົບເລີຍ. ກວ່າຊິເຂົ້າໃຈທຸກຄຳສອນພະພຸດທະເຈົ້ານີ້ກໍປະຕິບັດ ແລ້ວຝືດເຄືອງເຕີບເລີຍ ສູ້ກັບມັນ ສູ້ໄປສູ້ມາ ໂອ້ ມັນເປັນແບບນີ້ ກໍໄດ້ ຕອນປະຕິບັດນີ້ບໍ່ຮູ້ເດ້ ມາປະຕິບັດແລ້ວລະຈຶ່ງຮູ້. ຖ້າຮູ້ກ່ອນນີ້ ສະແດງວ່າບໍ່ຮູ້. ປະຕິບັດໄປໝົດຄວາມຮູ້ແລ້ວຈຶ່ງຮູ້ ຈຶ່ງຮູ້ທີຫຼັງ. ຖ້າຮູ້ສະແດງມັນຫຼົງ ຖ້າຮູ້ນີ້ ຖ້າບໍ່ຫຼົງນີ້ມັນບໍ່ຮູ້. ມັນກໍມ່ວນຕອນທີ່ເຮົາປະຕິບັດນັ້ນແຫຼະ ໄດ້ສູ້ ປະຕິບັດແລ້ວກໍບໍ່ມ່ວນ. ຄືເຮົາຮຽນນັ້ນແຫຼະ ເຮົາຮຽນກໍມ່ວນຕອນໄດ້ຮຽນນັ້ນ ມັນໄດ້ມີອຸປະສັກໄດ້ສູ້ ບັດຮຽນໄດ້ ຮຽນຈົບແລ້ວມັນກໍຢູ່ຊື່ ຢູ່ຊື່ກໍບໍ່ມ່ວນຫຍັງ. ເຮົາຮຽນຈົບແລ້ວເດ້ ມັນກໍບໍ່ຂີ່ມັນຕໍ່ແລ້ວ ມັນເປັນຝັງຢູ່ໃນເຮົານີ້ ເປັນສະຕິມັນຕະຫຼອດ. ແມ່ນ ມັນກໍເປັນສະຕິແບບຂອງມັນຢູ່ຕະຫຼອດເວລາ. ຮູ້ເປັນ ຮູ້ທີ່ມາຂອງມັນແລ້ວກໍຈົບ. ມັນກໍຈົບ ກໍເຮົາເຂົ້າໃຈຈຸດມັນແລ້ວກໍຈົບເລີຍ. ແມ່ນ. ນີ້ທີ່ມາຂອງການເປັນໄປຂອງມັນ ແລ້ວກໍ ເພິ່ນຄືຮຽນພາສາລາວກໍໄດ້ ພາສາອັງກິດກໍໄດ້ ເຮົາຮຽນ ເຮົາຕອນຮຽນລຳບາກເດ້ ເພາະເຮົາບໍ່ຮູ້ຈັກຫຼັກໄວຍາກອນມັນທັງໝົດເດ້. ບັດນີ້ຮຽນໄປຮຽນໄປ ອາໄສປະສົບການໄປ ຈົນເຂົ້າໃຈໝົດແຫຼະ. ໂອ້ ກໍທຳມະດາ ສະບາຍບໍ່ນີ້ ແບບນັ້ນ. ມັນເປັນເລື່ອງທີ່ເຮົາບໍ່ຮູ້ຊື່ ມັນກໍເລີຍທຸກ. ເຮົາຮູ້ນີ້ມັນກໍບໍ່ທຸກ. ຮູ້ມາກໍມາຈາກຂະບວນການປະຕິບັດຄືເກົ່າແຫຼະ ການຕໍ່ສູ້ຫັ້ນລະ ການເຈີກັບອຸປະສັກ ເຈີນັ້ນເຈີນີ້ ມັນກໍເລີຍຄ່ອຍໆເພີ່ມຄວາມຮູ້ຂຶ້ນໄປ. ປະສົບການ ເກັບເອົາຄວາມຮູ້ໄປເລື້ອຍໆ ເຮັດເອົາຜົນມັນກໍແມ່ນ. ມັນຜ່ານມາແລ້ວມັນຈຶ່ງຮູ້ ປັນຍາມັນຈຶ່ງຈະເກີດຂຶ້ນມາທີຫຼັງ. ປັນຍາເກີດຂຶ້ນແລ້ວມັນກໍຈະກ້າວໜ້າຕໍ່ໄປ. ເຮັດໄປ ປັນຍາມັນກໍຈະກ້າວຂຶ້ນມາອີກ. ປັນຍາມັນຈະເກີດຈາກການປະຕິບັດ. ປັນຍາບໍ່ແມ່ນເກີດກ່ອນນະ ເກີດຫຼັງ ປັນຍາກໍໄດ້ອົບຮົມໄປເລື້ອຍ. ປັນຍາທຳອິດນີ້ມັນເປັນຄວາມປັນຍາແບບເຮົາຈື່ຈຳຫຼາຍກວ່າ. ປັນຍາໝົດຈື່ຈຳແລ້ວ ມັນກໍເປັນປັນຍາທີ່ມັນພັດທະນາໄປ. ທີ່ມັນຈື່ຈຳຫັ້ນ ມັນກໍໄປຕໍ່ໄປ ແລ້ວຕໍ່ໄປ ຕໍ່ໄປເລື້ອຍ. ການປະຕິບັດຫຍັງ ປະຕິບັດລົດລະຄວາມຢາກຂອງເຮົາ ລະຈັ່ງໃດ ເຮົາຢູ່ປັດຈຸບັນຫັ້ນແຫຼະ. ຖ້າຢູ່ບ່ອນອື່ນມັນຄວາມຢາກເພີ່ມເດ້. ຖ້າຢູ່ປັດຈຸບັນນີ້ມັນທຸກເດ້ ແຕ່ວ່າຄວາມຢາກມັນຊິລົດ ແມ່ນບໍ່? ຢູ່ປັດຈຸບັນມັນຢູ່ຍາກເດ້ ຢູ່ອາລົມນີ້ມັນຢູ່ຍາກ. ແຕ່ຖ້າຢູ່ໄດ້ນີ້ ມັນເປັນຂະບວນການລົດລະຄວາມຢາກໄປໂດຍອັດຕະໂນມັດ ທີ່ເຮົາບໍ່ຮູ້ໂຕ ເຮົາຄິດວ່າຕ້ອງໄປສະແຫວງຫາ ຕາມຫາຕ່າງໆ ນັ້ນແຫຼະ ຕາມຫາຈິດເບາະ. ທີ່ຈິງມັນເພີ່ມຄວາມຢາກທັງໝົດ. ການເບິ່ງທີ່ຖືກຕ້ອງນີ້ ເຮົາເບິ່ງນະ ຮູ້ມັນກໍແລ້ວ ບໍ່ຕ້ອງໄປຕາມມັນ. ເກີດມາຮູ້ປັດຈຸບັນນະ ຮູ້ຢູ່ທີ່ຜັດສະ ຄືມັນຜ່ານມາແລ້ວ ຜ່ານໄປແລ້ວ ເອີ້ນວ່າຜັດສະ ຜ່ານມາແລ້ວກໍແລ້ວ. ມັນກໍຈະລົດຄວາມຢາກຂອງເຮົາ. ເມື່ອຄວາມຢາກລົດລົງ ທຳມະຊາດມັນກໍສະແດງມາເຕັມທີ່ເລີຍ. ມັນກໍປ່ອຍໄດ້ງ່າຍ ຖ້າຄວາມຢາກມັນລົດລົງເດ້. ຄວາມຢາກມັນຫຼາຍ ມັນເຫັນຢູ່ນີ້ ມັນປ່ອຍບໍ່ໄດ້ເດ້ ຄວາມຢາກມັນຫຼາຍ. ດັ່ງບັນເທົາຄວາມຢາກຂອງເຮົາໄດ້ ຢູ່ກັບປັດຈຸບັນພີ້ໄດ້ຫຼາຍໆ ຄວາມຢາກມັນນ້ອຍລົງນີ້ ທຳມະຊາດມັນກໍສະແດງອອກມາຫຼາຍຂຶ້ນ ມັນກໍປ່ອຍຫຼາຍຂຶ້ນ. ແຕ່ຕັນຫາຍັງຫຼາຍຢູ່ ມັນກະປ່ອຍບໍ່ໄດ້ ສະແດງມາກະປ່ອຍບໍ່ໄດ້. ເຫັນຢູ່ກໍຍັງຍຶດຢູ່ຊີ້ນະ ເຫັນທຸກຢູ່ແຕ່ຍັງຍຶດຢູ່ ຮູ້ຢູ່ທຸກແຕ່ວ່າຍັງຍຶດຢູ່ຊີ້ນະ. ກໍເພາະວ່າເຮົາໃນຕັນຫາມັນຍັງບໍ່ໝົດເດ້ ຢູ່ປັດຈຸບັນບໍ່ໄດ້. ຍິ່ງລະນີ້ ໝົດນີ້ມັນໝົດຄວາມຢາກກ່ອນ ໝົດຄວາມຢາກມັນໝົດແຫຼະ ອະວິຊຊາມັນກໍໝົດໄປນຳ. ເຮົາໄປລະອະວິຊຊາບໍ່ໄດ້ ອະວິຊຊາມັນລະໄປເອງ. ເມື່ອຄວາມຢາກໝົດໄປເດ້ ຄວາມຢາກຕ້ອງຟື້ນ ຟື້ນຈົນວ່າໝົດຄວາມຢາກແລ້ວ ອະວິຊຊາມັນກໍໝົດທັນທີເລີຍ ໝົດທີຫຼັງ. ຄວາມຢາກໝົດແລ້ວ ມັນຈະມີທຳມະຊາດສະແດງຂຶ້ນມາຄືອະດີດຫັ້ນແຫຼະ ປາກົດຂຶ້ນມາ ສະແດງ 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 ສະແດງອອກມາ ບໍ່ຈົບບໍ່ສິ້ນ. ແລ້ວກໍສະແດງມາ ມັນຮູ້ແຈ້ງໝົດ ແຈ້ງແລ້ວກໍຄືມັນໄປແທນຕົວອະວິຊຊາແລ້ວຫັ້ນ ມັນໄປແທນຕົວອະວິຊຊາແລ້ວຫັ້ນ. ທຳມະແຈ້ງມາເລີຍ ແຈ້ງມາຈາກການໝົດຄວາມຢາກ ໝົດຄວາມຢາກແລ້ວ ທຳມະຊາດມັນກໍສະແດງອອກມາ ມັນກໍເປັນລັກສະນະການປ່ອຍ ເປັນການປ່ອຍ ເປັນການມີວິຊາຂຶ້ນມາ ແຈ້ງຂຶ້ນມາ ໂດຍໃຊ້ການລະຄວາມຢາກ. ລະຄວາມຢາກເກີດຈາກຄວາມພຽນພະຍາຍາມຂອງເຮົາໃນການ ປະຕິບັດຢູ່ກັບສະຕິ ຢູ່ກັບປັດຈຸບັນ ມັນຈຶ່ງຈະລະໄດ້. ຖ້າບໍ່ມີສະຕິມັນລະບໍ່ໄດ້ເດ້. ຄືເທວະດານີ້ເຂົາຟັງເຂົ້າໃຈຢູ່ ມ່ວນ ດີໃຈສ່ຳນັ້ນ ແຕ່ເຂົາຊິໄປເຮັດຕໍ່ ໄປປະຕິບັດຕໍ່ ເຮັດບໍ່ໄດ້. ເຂົາໄດ້ແຕ່ຄວາມດີໃຈ ມ່ວນເນາະ ຊີ້ນະ ຈົບ. ເພາະວ່າເຂົາບໍ່ມີພາຊະນະໃນການປະຕິບັດ ຄືຮ່າງກາຍ ທາດສີ່ ທີ່ມັນຫຍາບ ມັນໄປຂັດໄປຝືນບໍ່ໄດ້ນະ ມັນກໍເລີຍປະຕິບັດບໍ່ໄດ້. ຕ້ອງປະຕິບັດຕອນເປັນຄົນພີ້ ມີສະຕິກຳລັງ. ບາງຄົນບໍ່ມີ ມີແຕ່ມ່ວນແຫຼະ. ຟັງນີ້ມ່ວນ ເຂົ້າໃຈຢູ່. ເຮັດໄດ້ບໍ່? ບໍ່ໄດ້. ກະບວນການຫຍາບ. ແມ່ນແຫຼະ. ຄືພໍ່ຕູ້ແມ່ນາຍເລີຍ ຟັງກໍເຂົ້າໃຈ ມ່ວນຊື່ໆ ຟັງມ່ວນຊື່ໆ. ແຕ່ໃຫ້ເຂົ້າໃຈບໍ່ ເລິກເຊິ່ງບໍ່ ກໍບໍ່ ກໍມ່ວນຊື່ໆນະ ພໍແຕ່ມ່ວນ ພໍແຕ່ມ່ວນແລ້ວກໍໄປ ຊີ້ນະ. ມັນເປັນຄົນມັກມ່ວນ ເທວະດາເປັນມັກມ່ວນ ມ່ວນຊື່ນຢູ່ຫັ້ນແຫຼະ. ອັນໃດມ່ວນກໍເອົາ ບໍ່ມ່ວນກໍບໍ່ເອົານະ. ມີແຕ່ມ່ວນຢ່າງດຽວ ອາລົມເຂົານະ. ກໍເລີຍບໍ່ໜ້າສົນໃຈປານໃດ. ຫີນບໍ່? ຫີນ. ມັນຕົກມາຈັ່ງໃດ? ລົງພຸ້ນ. ບໍ່ ມັນຕົກມາຈັ່ງໃດລະ? ບໍ່ຮູ້ ປົກກັນ. ຟັງສຽງແມ່ນບໍ່? ມັນຕົກຢູ່ໃສ? ມັນໝາກໄມ້ບໍ່? ມັນຄືແກ່ນໄມ້ແຫຼະ ຄັນສຽງນີ້. ແກ່ນໄມ້ ຫີນກໍຊິບໍ່ມີດອກ. ແກ່ນໄມ້. ແມ່ນບໍ່? ດັງແປັກ ແປັກ. ຢູ່ກໍໄມ່ວ່າ ແລ້ວກໍໄດ້ດ່າເທວະດາ ບໍ່ເປັນຕາຊິແຕກ ຟັງຊື່ໆ ຟັງຊື່ ບໍ່ນຳ ບໍ່ເຂົ້າໃຈຫຍັງ. ປະຕິບັດ ປະຕິບັດບໍ່ໄດ້ ເພາະເຂົາຍັງມີທິດຖິຫຼາຍເດ້ ຕັນຫາຫຼາຍ ປະຕິບັດບໍ່ໄດ້. ຟັງມ່ວນຊື່ໆ ແຕ່ເຮັດຈິງໆ ກໍເຮັດບໍ່ໄດ້. ບໍ່ໄປຂົ່ມມັນ ບໍ່ໄປບັງຄັບມັນ ມີແຕ່ແຄ່ຮູ້ ນະ ແມ່ນບໍ່? ຖືກແລ້ວ. ບໍ່ໄປຂົ່ມ ບໍ່ໄປບັງຄັບມັນ ເບິ່ງແຄ່ຮູ້ວ່າມັນກຳລັງເປັນໄປ ແລ້ວກໍແລ້ວ. ແລ້ວ ແລ້ວມັນກໍຈະເຫັນ ມັນເຮັດຈັ່ງຊີ້ເລື້ອຍ ມັນກໍຈະເຫັນໂຕຕັນຫາທີ່ມັນດີ້ນລົນ ມັນຢາກຮູ້ນະ. ໂດຍ ນັ້ນແຫຼະ ມັນຈະຢາກຮູ້ ມັນຈະຢາກເຫັນ. ຢູ່ຈັ່ງຊີ້ມັນບໍ່ໄດ້ຫຍັງນະ. ມີຄັ້ງໜຶ່ງຂ້ານ້ອຍສຳຜັດຕົວນີ້ຢູ່ຫ້ວຍເທົາ ອັນ ຫົວຄວາຍ ຕົວນີ້ແຫຼະທີ່ຂ້ານ້ອຍກຳລັງຝຶກແລ້ວ ຈິດມັນເປັນສູນ ບໍ່ມີຫຍັງ ມັນຄິດ ມັນໄປເລື່ອງຂອງໃໝ່ ບໍ່ຫຍຸ້ງນຳມັນ ປ່ອຍມັນໄປຕາມຂອງມັນໄປຫັ້ນແຫຼະ ແລ້ວກໍມີແຕ່ເອົາມາຢູ່ກັບລົມຫັ້ນ ຖ້າມັນ ຈິດມັນຫຼຽວໄປແລ້ວບໍ່ມີຫຍັງ ອັນນີ້ ມັນວ່າງເປົ່າໝົດນະ ມັນຄືອາກາດຫາຍແວບ ຫາຍແວບໝົດເລີຍ ອັນທີ່ຫັ້ນນະ ລາວກໍວ່າ ເອີ ແນວນີ້ກໍມີເນາະ ຂ້ານ້ອຍວ່າເນາະ ມັນຄິດໄປແລ້ວບໍ່ໄດ້ ມັນຄິດໄປກໍແຄ່ຮູ້ແຄ່ເຫັນ ບໍ່ໄປຫຼິ້ນນຳມັນ ປ່ອຍມັນໄປຕາມມັນໄປ. ຖ້າຢູ່ແບບນີ້ ເຮົາຈະລະຕັນຫາໄດ້ ເຮົາຈະເຫັນວ່າຕັນຫາມັນບໍ່ມີ ຄືດີ້ນລົນຈິດໃຈມັນຈະໝົດໂດຍການຢູ່ແບບນີ້ ຢູ່ກັບປັດຈຸບັນ ຢູ່ກັບອຸເບກຂາ ມັນຈະບໍ່ມີໜຶ່ງ ສອງ ສາມ ສີ່ນະ ມັນຈະມີແຕ່ສູນຢ່າງດຽວ ມັນຈະບໍ່ໄປໜຶ່ງ ສອງ ສາມ ສີ່ ຫ້າ ຫົກ. ອັນນັ້ນພໍເຂົ້າໃຈຢູ່ວ່າພະສູດທີ່ບອກວ່າ ອະລິຍະສັດສີ່ນີ້ນະ ຮູ້ເຫດ ຮູ້ຫົນທາງດັບຂອງເຫດ ເຫດຮູ້ລະອຽດແລ້ວ ມັນກໍດັບບໍ່ໄດ້ຍາກ ແມ່ນບໍ່? ຮູ້ເຫດການເປັນໄປຂອງເຮົາລະ ສຳມາທິດຖິກໍຮູ້ເຫດນີ້ແຫຼະ ຂໍ້ແລກຂອງມັກຂໍ້ແປດ. ແມ່ນ ກໍຮູ້ເຫດກໍຄືຈົບເລີຍ. ຮູ້ເຫດ ຮູ້ເຫດ ມາຫາສາເຫດ ດັບເຫດນັ້ນ ແຕ່ເຫດມັນກໍບໍ່ໄດ້ຍາກ ບໍ່ໄດ້ຍາກ ບໍ່ໄດ້ ຕົວທີ່ເກົ່າມັນຄິດວ່າມັນໃຫຍ່ຫຼວງ ເຮັດມັນບໍ່ໄດ້ມີຫຍັງຍາກ. ຖ້າເຫັນເຫດແລ້ວກໍຈົບເລີຍ. ແມ່ນ. ເຫັນເຫດຕົວດຽວ. ແມ່ນ. ເຫັນເຫດຂອງມັນ ບັນຫາມັນກໍຈົບເລີຍ ບໍ່ມີ. ມັນບໍ່ມີບັນຫາ ມັນມີແຕ່ເຫດ. ຖ້າເຫດມີ ບັນຫາມັນກໍມີເດ້. ເຫດມີ ຜົນມີ ເຫດໝົດ ຜົນກໍບໍ່ມີ. ເຫັນບໍ່? ເຫັນເຫດ ຜົນດັບ. ມັນແຄ່ເຫັນເຫດມັນກໍດັບ. ເຫັນເຫດກໍດີ ເຫດກໍຄືປັດຈຸບັນ. ບໍ່ສ້າງເຫດກໍຄືຢູ່ກັບປັດຈຸບັນລະ ສ້າງເຫດກໍຄືການລືມປັດຈຸບັນ ກໍຄືການສ້າງເຫດໄປຕໍ່. ເຫດໄປນິບພານກໍຄືຢູ່ປັດຈຸບັນ ເຫດໄປທຸກກໍບໍ່ຢູ່ປັດຈຸບັນ ມັນກໍໄປ ໜຶ່ງ ສອງ ສາມ ສີ່ ຫ້າ ມັນກໍສ້າງເລື່ອງໄປ. ຖ້າຢູ່ສູນນີ້ມັນກໍ ສ່ວນໜຶ່ງ ສອງ ສາມ ມັນກໍຄ່ອຍໆບັ່ນທອນລົງ ບັ່ນທອນລົງ ຕັນຫາມັນກໍໝົດໄປ ໝົດຕັນຫາກໍຄືຈົບໝົດເລີຍ. ບໍ່ໄປຕາ ບໍ່ຄືນະ ບໍ່ໄປທາງໜ້າແລ້ວ ໝົດສ່ຳນັ້ນລະ. ມີແຕ່ປັດຈຸບັນ ມີແຕ່ປັດຈຸບັນກັບອະດີດທີ່ມັນສະແດງອອກມາ ແຕ່ອະນາຄົດບໍ່ໄດ້ໄປ ອະນາຄົດບໍ່ໄປລະ ຕັດລະ. ຕັນຫາຄືຕົວຕັດອະນາຄົດ ບໍ່ມີອະນາຄົດລະທີນີ້ ມີແຕ່ປັດຈຸບັນ ເຫັນອະດີດຢູ່ກໍຈົບ. ອະດີດທີ່ມັນສະແດງຂຶ້ນມາບໍ່ສຸດ ອັນນີ້ດັບບໍ່ໄດ້ ສັງຂານດັບບໍ່ໄດ້ ແຕ່ວ່າອະນາຄົດນີ້ສາມາດດັບໄດ້. ເພິ່ນດັບ ເພິ່ນໃຫ້ດັບ ເພິ່ນໃຫ້ດັບອະນາຄົດໄດ້ບໍ່? ດັບການເກີດນີ້ ບໍ່ໃຫ້ໄປເກີດຕໍ່. ຄຳສອນຂອງເພິ່ນທັງໝົດນະ ຄືໄປດັບການເກີດຕົວດຽວເລີຍ ດັບການເກີດ. ບໍ່ຈຳເປັນຕ້ອງໄປດັບແກ່ ບໍ່ຈຳເປັນຕ້ອງໄປດັບຄວາມຕາຍ ບໍ່ຈຳເປັນ ແກ່ຕາຍນະ ບໍ່ຈຳເປັນ ມັນຍາວ. ດັບເກີດຕົວດຽວຄືຈົບເລີຍ. ໃຫ້ໄປດັບຄວາມແກ່ ມັນດັບບໍ່ໄດ້ແມ່ນບໍ່? ມັນຊິໄປດັບໄດ້? ດັບຄວາມຕາຍມັນຊິໄປດັບໄດ້ ແຕ່ດັບຄວາມເກີດນີ້ດັບໄດ້ເດ້. ຖ້າບໍ່ເກີດຄືຈົບເລີຍ ແກ່ຕາຍບໍ່ຈຳເປັນຕ້ອງດັບ ຄືດັບເຫດຕົວດຽວ ເປັນເຫດຕົວດຽວ. ດັບອະນາຄົດ ເກີດກໍໄດ້ ເກີດຄືອະນາຄົດແຫຼະ. ເຮົາຢ່າໄປນຳອະນາຄົດ. ເຮົາຢູ່ປັດຈຸບັນ ຕັດອະນາຄົດຫັ້ນນະ ມັນກໍຈະເຫັນແຕ່ອະດີດ ເຫັນແຕ່ໂທດໃນອະດີດ ເຫັນຕ່າງໆອະດີດ ມັນ ສຸດທ້າຍອະນາຄົດກໍບໍ່ມີ ມີແຕ່ອະດີດຫັ້ນແຫຼະ ສະແດງອອກມາ ສະແດງອອກມາ ສະແດງອອກມາຊື່ ແລ້ວກໍດັບ ເກີດມາແລ້ວກໍດັບ ເກີດມາກໍດັບ. ທຸກຢ່າງມັນກໍຄືອະດີດທັງໝົດນັ້ນແຫຼະ. ເຄັມກໍຄືອະດີດ ຈາງກໍຄືອະດີດ ຫວານຄືອະດີດ ຄາວກໍຄືອະດີດ. ຕາມຄວາມເປັນຈິງ ອະນາຄົດບໍ່ມີເດ້ ອະນາຄົດບໍ່ມີ ມັນເປັນແຄ່ຮູບພາບ. ພວກເຮົາບໍ່ຢູ່ປັດຈຸບັນ ມັນກໍເລີຍເປັນອະນາຄົດທັງໝົດເລີຍ ມັນເປັນຕັນຫາທັງໝົດ. ຖ້າຢູ່ປັດຈຸບັນ ຄືການບໍ່ໄຫຼໄປຕາມກະແສໃນປັດຈຸບັນກໍໄດ້. ຢູ່ປັດຈຸບັນໄດ້ ມັນກໍເຫັນແຕ່ໂທດໂລດແຫຼະ ເຫັນແຕ່ຄວາມເກີດດັບ ເຫັນແຕ່ອະດີດມັນກໍຄືພາບ ອະນາຄົດກໍຄືພາບຄືເກົ່າ ປັດຈຸບັນກໍຄືພາບຄືເກົ່າ. ອະດີດອະນາຄົດມັນຄືສຽງ ຄືກິ່ນ ລົດຊາດ ມັນກໍບໍ່ຕ່າງຫຍັງກັນ. ອະນາຄົດຊິໄປງາມໆ ກໍຄືຮູບພາບຄືເກົ່າແຫຼະ ມັນກໍຄືອະດີດຄືເກົ່າ. ສິ່ງທີ່ເຮົາເຄີຍເຫັນຄືເກົ່າແຫຼະ ແຕ່ເຮົາບໍ່ເຄີຍເຫັນ ເຮົາຊິຮູ້ໄດ້ຈັ່ງໃດວ່າມັນງາມ? ອັນນີ້ມັນຂີ້ຮ້າຍເດ້ ເຮົາຮູ້ໄດ້ຈັ່ງໃດມັນຂີ້ຮ້າຍ? ສະແດງວ່າມັນເປັນອະດີດ. ຍັງວ່າອະນາຄົດບໍ່ມີ. ອະນາຄົດກໍຄືສິ່ງທີ່ເຮົາມັນຈິນຕະນາການໄປເອງ ຄືເຮົາສ້າງໄປເລື້ອຍ ສ້າງຈາກອະດີດຄືເກົ່າຫັ້ນລະ. ສ້າງຕາມຄວາມພໍໃຈ ມັນມີຄວາມພໍໃຈມັນກໍໄປ ໄປເລື້ອຍ. ປັດຈຸບັນຄືຮູ້ສຶກໂຕ ຄືຄວາມຮູ້ສຶກທີ່ເຮົາເປັນຕອນນີ້ ປັດຈຸບັນ. ທີ່ຈິງປັດຈຸບັນມັນກໍເປັນຂະບວນການຂອງຕອນນີ້ ຂອງຜູ້ຮູ້. ປັດຈຸບັນຄືສິ່ງທີ່ຢູ່ໄດ້ ຈັບຕ້ອງໄດ້. ປັດຈຸບັນກໍເປັນສິ່ງທີ່ຄົນຢູ່. ອະນາຄົດນະຢູ່ບໍ່ໄດ້ ມັນທຸກ ມັນບໍ່ມີເດ້. ອະດີດກໍຢູ່ບໍ່ໄດ້ ມັນບໍ່ມີເດ້. ມັນບໍ່ມີ ມັນບໍ່ມີຫຍັງ. ເຮົາໄປຫຍຸ້ງມັນກໍທຸກຄືເກົ່າ. ເຮົາຢ່າໄປຫຍຸ້ງນຳສິ່ງທີ່ບໍ່ມີ. ເຮົາຄວນຫຍຸ້ງນຳສິ່ງທີ່ມີດີກວ່າ. ແກ້ໄຂສິ່ງທີ່ມີ ຄືຈົບ. ຄັນເຮົາມີນຳສິ່ງໃດ ເຮົາກໍທຸກສິ່ງນັ້ນ. ບາດນີ້ເຮົາບໍ່ຢາກທຸກ ເຮົາກໍແກ້ໄຂໃນສິ່ງທີ່ມີ. ອັນໃນສິ່ງທີ່ມີຄືປັດຈຸບັນຫັ້ນແຫຼະ. ຮູ້ສຶກໂຕແຫຼະມີ. ເຮົາທຸກກໍມາຈາກຄວາມຮູ້ສຶກເດ້ ເຫັນບໍ່? ເຮົາທຸກຈາກຄວາມຮູ້ສຶກ. ມັນໄປຍຶດຄວາມຮູ້ສຶກ ມັນກໍເລີຍທຸກເດ້. ແນວເວທະນາເດ້ ເວທະນານີ້ ສຸກ ທຸກ ເກີດຈາກເວທະນາ. ເວທະນາຄືຄວາມຮູ້ສຶກ ຄວາມຮູ້ສຶກອາໄສຫຍັງ? ອາໄສກາຍ ມັນໄປສຳຜັດ. ຄວາມສຸກທຸກມັນເກີດຈາກຜັດສະ ແມ່ນບໍ່? ເກີດຈາກກາຍໄປສຳຜັດ ຈັ່ງຊີ້ ເຈັບ ເຈັບນີ້ເປັນສັນຍາ ເປັນສັນຍາ ເມື່ອເຈັບຂຶ້ນມາ ຂຶ້ນມາແລ້ວ ສັນຍາໂຕນີ້ມັນປະກອບໄປດ້ວຍຄວາມມັກ ມັນມັກ ຫຼືວ່າບໍ່ມັກ. ເອີຍ ເຈັບນີ້ມັນສັນຍາ ມັນຄືບໍ່ມັກນີ້ ມັນກໍເລີຍ ອຳນາດຄວາມບໍ່ມັກມັນຫຼາຍ ປຸງແຕ່ງ ຖືວ່າເປັນບໍ່ພໍໃຈເລີຍ ເປັນໂທສະໄປເລີຍ ຈັ່ງຊີ້ນະ ມັນຂຶ້ນໄປເລີຍ ເປັນກິເລດ ເປັນອະນາຄົດໄປເລີຍ ປຸງແຕ່ງໄປ. ຖ້າບໍ່ປຸງແຕ່ງນີ້ ເຈັບແລ້ວກໍແລ້ວ ມັນກໍເປັນຄວາມຮູ້ສຶກຊື່ໆ ອາໄສການສຳຜັດທາງນອກ. ເມື່ອບໍ່ສຳຜັດມັນກໍບໍ່ເຈັບ ນີ້ນະ. ເວທະນາເກີດຈາກຜັດສະນີ້ມັນກະທົບ ເວທະນາ ເວທະນາຄືຊ່ອງທາງການກະທົບກັນ ເອີ້ນວ່າປະກາຍໄຟ ເວທະນາກັນນະ. ຄືເອົາກັບໄຟໃນໃຕ້ນີ້ ຜັດສະຄືການກະທົບກັນ ສຽດສີກັນ ມັນກະທົບກັນໄປ ກະທົບໄວໂພດ ກະທົບໄວກະທົບຊ້າ ພາບມັນກໍປາກົດຂຶ້ນມາ. ເຮົາບໍ່ຮູ້ທັນເວທະນານີ້ ເຮົາກໍເລີຍ ໂອ້ ອັນນີ້ງາມເວີຍ ໄຟນີ້ງາມເວີຍ. ເພາະເຮົາບໍ່ເຂົ້າໃຈເລື່ອງການກະທົບກັນເດ້ ເຮົາກໍເລີຍວ່າໄຟນີ້ງາມ ມັນກໍເລີຍ ມັນມີຜູ້ບໍ່ຮູ້ ບໍ່ຮູ້ໝາຍເຖິງບໍ່ຮູ້ຂະບວນການຂອງການກະທົບກັນນີ້ ບໍ່ຮູ້ຂະບວນການການກະທົບກັນນີ້ ມັນກໍເລີຍຫຼົງໄຫຼ. ຖ້າມັນຮູ້ຂະບວນການກະທົບກັນ ໂອ້ ມັນກໍແຄ່ການກະທົບກັນ ໄຟມັນອາໄສໂຕນີ້ ອາໄສໂຕນີ້ ອາໄສສ່ວນປະກອບນີ້ ມັນຈະມີໄຟຂຶ້ນມາ ມັນຈະງາມຂຶ້ນມາ. ຖ້າມັນບໍ່ກະທົບກັນ ຄວາມງາມມັນມີບໍ່ໄດ້. ເມື່ອເຂົ້າໃຈໂຕນີ້ ມັນກໍບໍ່ຫຼົງ ມັນກໍບໍ່ມີກິເລດ. ກິເລດຄືຕົວຫຼົງຫັ້ນແຫຼະ. ບໍ່ແມ່ນຮູບງາມໆເປັນກິເລດເດ້ ຫຼືວ່າບໍ່ແມ່ນວ່າຮູບຂີ້ຮ້າຍເປັນກິເລດເດ້. ທີ່ຈິງຄວາມບໍ່ຮູ້ ຄວາມຫຼົງ ນັ້ນແຫຼະຄືກິເລດ. ບໍ່ຮູ້ໃນທຳມະຊາດຂອງເຈົ້າຂອງ ໃນຂອງເວທະນານີ້ແຫຼະ ຂອງຜັດສະ ບໍ່ຮູ້ເຫດຂອງມັນ. ເຫດຂອງທຳມະຊາດ ເຫດກໍຄືການກະທົບກັນແຫຼະ ເຫດກໍໄດ້ ເຫດຂອງທຳທັງຫຼາຍທັງປວງເດ້ ເຫັນບໍ່? ໄຟນີ້ເກີດຈາກຫຍັງ? ອັນນີ້ມັນເມື່ອມັນກະທົບກັນນີ້ ໄຟມັນເກີດຂຶ້ນມາ. ເຫດ ເມື່ອເຂົ້າໃຈການກະທົບກັນ ນີ້ກໍຈົບເລີຍ ອະວິຊຊາດັບ ເຂົ້າໃຈການກະທົບກັນຊີ້. ເຫດມັນຢູ່ແບບນີ້ແຫຼະ ຕື້ນໆຈັ່ງຊີ້ແຫຼະ ບໍ່ແມ່ນເຫດລົງໄປໃນຈິດທັງໝົດ ເຫດກໍຢູ່ສ່ຳນີ້ຊື່ ມັນບໍ່ເຫດກໍ ເພິ່ນວ່າຖ້າເຮົາຢູ່ປັດຈຸບັນ ເຮົາຈະເຫັນເຫດໄດ້ງ່າຍ ເຮົາຈະດັບທຸກໄດ້ງ່າຍ. ຢູ່ປັດຈຸບັນ ເຮົາດັບທຸກໄດ້ງ່າຍ ຈະເຫັນເຫດໄດ້ງ່າຍ. ຖ້າເຮົາບໍ່ຢູ່ປັດຈຸບັນນີ້ ດັບທຸກຍາກ ເຫັນເຫດກໍຍາກອີກ ເຫັນບໍ່ໄດ້ນີ້ ເຫັນຍາກ ເຫັນ 1000 ປີ 100 ປີກໍເຫັນບໍ່ໄດ້ ເຫັນຍາກ. ເຮົາຢູ່ປັດຈຸບັນເຫັນເຫດໄດ້ງ່າຍ ດັບທຸກໄດ້ງ່າຍ ພົ້ນທຸກໄດ້ງ່າຍອີກ. ຢູ່ທີ່ຜັດສະ ຢູ່ທີ່ການກະທົບຫັ້ນນະ. ສະຕິເຮົາຢູ່ທີ່ການກະທົບນີ້ ເຮົາຢ່າໄປຕໍ່ນະ. ກິນແຊບ ສົມມຸດກິນ ຫຍ້ຳເຂົ້າໄປ ຫຍ້ຳ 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 ກືນລົງໄປ ລົງມາແລ້ວກໍແລ້ວ. ມັນບໍ່ໄດ້ປຸງເປັນແຊບຕໍ່ ເປັນ ໂອ້ ມັກເດ້ ຊີ້ນະ. ມັນບໍ່ຮອດມັກເດ້ ບັດນີ້ມັນເຫັນແຕ່ແຊບຊື່ໆ ມັນສຸດແຕ່ແຊບກໍຈົບ. ມັນບໍ່ໄດ້ມັກເດ້ ບັດນີ້ກິນຊື່ໆນະ ບໍ່ໄດ້ມັກ. ກິນເຂົ້າປາກຊື່ ເຫັນຊື່ໆ ນີ້ ບໍ່ໄດ້ມັກ. ນີ້ເອີ້ນວ່າທັນຜັດສະ ທັນເຫດຂອງການເກີດ. ເລີ່ມທີ່ປັດຈຸບັນ ກາງກັບປັດຈຸບັນ ຈົບກໍທີ່ຈົບປັດຈຸບັນຄືເກົ່າລະ ບໍ່ໄດ້ຈົບຢູ່ໃສ. ອັນນັ້ນວັດຕະສົງສານມັນວົນຢູ່ ວົນຈັ່ງຊີ້. ວິທີແກ້ກໍຢູ່ຈຸດດຽວຫັ້ນແຫຼະ ວົງມົນຢູ່ ແຕ່ວ່າຈຸດກາງມັນຢູ່ຈຸດດຽວຄືເກົ່າແຫຼະ. ບໍ່ ໂລກມັນຊິມົນປານໃດກໍຕາມ ແຕ່ຈຸດກາງກໍຊີ້ບ່ອນໃດກໍເຂົ້າຈຸດກາງຄືເກົ່າ ແມ່ນບໍ່? ໂລກນີ້ມັນມົນ ບັດນີ້ເຮົາຢາກຫາຈຸດກາງຂອງໂລກຢູ່ໃສ ເຮົາກໍຢູ່ໃສກໍໄດ້ ເຮົາກໍຊີ້ເຂົ້າໄປ ມັນກໍເຂົ້າແລ້ວກາງ ເພາະມັນວົນເດ້. ວັດຕະສົງສານຄືກັນ ຢູ່ປັດຈຸບັນແລ້ວກໍຈົບນະ ບໍ່ຕ້ອງໄລ່ໄປຕາມອະນາຄົດ ຕາມອະດີດດອກ ບໍ່ຈົບ. ແກ້ປັດຈຸບັນ ວິທີອອກຈາກວັດຕະສົງສານກໍຢູ່ປັດຈຸບັນ ມີສະຕິ. ບໍ່ໄປຕາມຄວາມມັກຕໍ່ຊີ້ນະ ບໍ່ໄປຮອດເຖິງຂັ້ນວ່າຊັງໂມໂຫຕໍ່ຊີ້ນະ ມັນກໍຈົບ ມັນຕາຍສົງສານກໍໄດ້ ບໍ່ໄດ້ວົນ. ແຕ່ຖ້າບໍ່ໄປເຮັດ ຖ້າເຮົາໄປເຮັດ ເຮົາບໍ່ຢູ່ກັບພາສາຊີ້ ຮູ້ສຶກເຈັບຂຶ້ນມາ ມຸບເປືອດເມື່ອຍຂຶ້ນມານີ້ ໂອ້ ບໍ່ພໍໃຈວ່າ ຫງຸດຫງິດ ແມ່ນຫຍັງວ່າເປັນຈັ່ງຊັ້ນ ແມ່ນຫຍັງວ່າຂ້ອຍກໍເປັນຈັ່ງຊີ້ ໃຜເຮັດໃຫ້ຂ້ອຍນີ້ ບໍ່ ໄປເລີຍບັດນີ້ ໄປອ້ອມໄປແລ້ວບັດນີ້ ຫາທາງແກ້ເດ້ບັດນີ້ ຕ້ອງໄປຫາຢາປວດ ປວດບໍ່ໄດ້ ຕ້ອງຫາສະເດາະເຄາະ ເຊື່ອໂຊກຊະຕາວາສະໜາ ບັດນີ້ອ້ອມໄປເດ້ບັດນີ້ ບໍ່ໄດ້ ໄປຂ້າຄົນ ບູຊາບວງສວງ ໄປລັກ ຍັງທຸກຄືເກົ່າ ແລ້ວກໍຊອກແນວໃໝ່ ໄປຍຶດໃໝ່ໃນບັດນີ້ ໄປສ້າງໃໝ່ອີກ ໄປເຮັດທຸລະກິດຄ້າຢາບໍ ເຮັດນັ້ນເຮັດນີ້ ອ້ອມໄປເລີຍນີ້ ອ້ອມໄປເລີຍ ອ້ອມໄປເລີຍ ອອກນອກເລື່ອງໄປລະ ບໍ່ເຫັນເຫດ ປັດຈຸບັນ ບໍ່ເຂົ້າໃຈເລື່ອງເວທະນາ ມັນກໍເລີຍໄປເລື້ອຍ. ເວທະນາມັນກໍເປັນເລື່ອງຂອງເວທະນາທຳມະດາ ອາໄສການກະທົບ ເຈັບມັນກໍເປັນ ມັນເປັນຄວາມເຈັບຊື່ໆ ເຮົາໄປຮ່ວມເຮົາກໍທຸກນຳມັນ. ສຸດຢູ່ ໃຫ້ສຸດຢູ່ທີ່ເຈັບ ໃຫ້ສຸດຢູ່ທີ່ສຳຜັດແລ້ວກໍແລ້ວ. ສ່ວນນັ່ງນະ ເຈັບຂາຊີ້ ຖ້າໄປຕໍ່ນະ ເປັນຫຍັງຂ້ອຍຄືເຈັບຫວາ ມັນຄືວ່າໂມໂຫ ຍັງຂາກໍເປັນຈັ່ງຊີ້ຫວາ ອາຍຸເຖົ້າອາຍຸຫຼາຍແລ້ວບໍ ມັນໄປເລື້ອຍແລ້ວບັດນີ້. ຖ້າສຸດຢູ່ປັດຈຸບັນກໍເຈັບແລ້ວກໍປ່ຽນແລ້ວກໍແລ້ວ ມັນບໍ່ໄດ້ໄປປຸງຕໍ່. ເອີ້ນວ່າຢູ່ປັດຈຸບັນນະ ໂຕນີ້ ຢູ່ກັບຜັດສະ ຢູ່ກັບປັດຈຸບັນ. ກໍລ້ຽວໄປລ້ຽວມາ ຢູ່ກັບການເຄື່ອນໄຫວ ເຈັບແລ້ວກໍລຸກຍ່າງ ແລ້ວກໍນັ່ງ.